morning, good morning. ສະບາຍດີ ສະຫວັດດີທຸກຄົນ ສະບາຍດີ ສະບາຍດີ. ໃນເຊົ້າວັນນີ້ ເປັນວັນທີ່ສົດໃສແຈ່ມໃສ. ໃນເຊົ້າວັນນີ້ເປັນວັນທີ່ສົດໃສ ເປັນວັນແຫ່ງພະພອນ. ຂອບຄຸນພະເຢຊູ. ເນາະ ໄດ້ມີໂອກາດກໍຈະແບ່ງປັນກັບພີ່ນ້ອງທາງເຟສບຸກດ້ວຍເນາະ. ເພາະວ່າແຕ່ລະຄືນກະ ຫຼາຍຄັ້ງກໍແບ່ງປັນໃນທາງກຸ່ມເນາະ ທາງກຸ່ມລາຍ ກຸ່ມຫຍັງ ແຕ່ວ່າວັນນີ້ກໍເປັນໂອກາດດີອີກຄັ້ງເນາະ. ເອົາ ກ່ອນເຮົາທີ່ຈະຟັງພະຄຳຂອງພະເຈົ້າ ເຮົາຈະນະມັດສະການພະເຈົ້າພະເຢຊູຄຣິດຮ່ວມກັນເນາະ. ເອົາ ເຮົາຈະນະມັດສະການພະເຢຊູກ່ອນ ແລ້ວກະຈະແບ່ງປັນ. ມີມາກມາຍ ມີມາກມາຍ ມີເຍອະແຍະ ມີມາກມາຍນະ ຫຼາຍສິ່ງຫຼາຍຢ່າງເນາະ. ຂອບຄຸນພະເຢຊູ. ຟັງນະມັດສະການ ແລ້ວກໍດຽວຈະແບ່ງປັນເນາະ. ນະມັດສະການໄປນຳກັນ. ຂ້າຈະຮັກ ແລະ ບູຊາ. ສະບາຍດີ ຄຸນມີສຸກ ຜາສຸກນິລັນ. ໂອ້ ໄມ່ທຳມະດາ ຜາສຸກນິລັນ ຄຸນມີສຸກ. ໄດ້ຢູ່ໃກ້ຊິດໃນຄວາມງາມ ຊີວິດຂອງຄຣິສຕຽນ ຊີວິດຂອງລູກພະເຈົ້າ ເປັນຊີວິດທີ່ເຕັມລົ້ນດ້ວຍການນະມັດສະການ ການສັນລະເສີນ ແບບບໍ່ມີຂີດຈຳກັດຢ່າງຕໍ່ເນື່ອງ ເປັນຄວາມສຸກ ເປັນສັນຕິສຸກ ເປັນພະລັງ ເປັນຄວາມຕື່ນເຕັ້ນ ເມື່ອໄດ້ສັນລະເສີນ ໄດ້ນະມັດສະການ. ແຈນດີ ແຈນ ແຈນ ແຈນບໍ? ພະ ພະ ຢາກຫົວ ຮັກ ແລະ ບູຊາ ຂອບຄຸນພະເຢຊູ. ຟັງຫຍັງເບິ່ງຫຍັງກໍມີແຕ່ຫົວຢາກຍິ້ມເດ້. ຂອບຄຸນ. ພັກຜ່ອນໃນຊ່ອງພະພັກຂອງພະເຈົ້າ. ວັນນີ້ເປັນວັນເສົາ. ຊົງດຳລົງໃນການເວລາ. ຮາເລລູຍາ. ຜູ້ເປັນທີ່ຮັກຂອງຂ້າ ປາດຖະໜາໄດ້ຢູ່ໃກ້ຊິດ ຊົມໃນຄວາມງາມ. ເອແມນ. ພະບາດຂອງພະເຢຊູ ທຸກວັນ ທຸກວັນ ທຸກວັນ. ຜູ້ເປັນທີ່ຮັກຂອງຂ້າ ພຽງໜຶ່ງວັນນີ້ ໄດ້ຢູ່ໃກ້ຊິດ ດີກວ່າພັນວັນໃນທີ່ໃດໆ. ຈະຮັກ ແລະ ບູຊາ ນະມັດສະການ ໄປໄກຫ່າງຈາກພະພັກ ຂ້າຈະຮັກ ແລະ ບູຊາ. Good morning ຈຽບ from Ireland. ທີ່ພະບາດພະອົງ. ອີກ 80 ວັນກໍພົບກັນແລ້ວ ພີ່ນ້ອງລາວໄທ. ຂໍໄປໄກຫ່າງຈາກພະພັກ. ຮາເລລູຍາ. ນະມັດສະການທີ່ພະບາດພະອົງ ແລະບູຊາສະການ ໄປໄກຫ່າງຈາກພະພັກ ແລະບູຊານະມັດສະການທີ່ພະບາດພະອົງ. ຮັກ ແລະບູຊາພະເຢຊູຄຣິດເຈົ້າ. ຈາກໄປໄກຫ່າງຈາກພະພັກ ຂ້າຈະຮັກ ແລະບູຊາ. ຮາເລລູຍາ. ທີ່ພະບາດພະອົງ. ເອເມນ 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 ເອເມນ. ຂອບຄຸນພະເຢຊູ. ອ້າວ ເໝາະສົມລະ. ໂອ້ຍ ຂອບຄຸນພະເຢຊູຄຣິດ. ຊື່ນຊົມຍິນດີທຸກມື້ທຸກວັນເນາະ. ກໍເປັນອີກວັນໜຶ່ງ ເປັນພະກະລຸນາເມດຕາ ເປັນຄວາມໂປດປານ ເປັນພະຄຸນຊ້ອນພະຄຸນທີ່ໃຫ້ເຮົາມີລົມຫາຍໃຈ ທີ່ໃຫ້ເຮົາມີຊີວິດຢູ່ອີກວັນໜຶ່ງເນາະ. ໃນວັນນີ້ຈະແບ່ງປັນໃນຫົວຂໍ້ບອກວ່າ ຮັບເອົາ ແລະ ແບ່ງແບບສົ່ງຕໍ່ ແບ່ງປັນສົ່ງຕໍ່ອອກໄປ. ພາສາອັງກິດວ່າ receive and release the blessing. ຮັບເອົາພະພອນ ແລະ ສົ່ງຕໍ່ພະພອນອອກໄປຢູ່ໃນບົນໂລກແຫ່ງນີ້ເນາະ. ເຮົາຈະອະທິຖານດ້ວຍກັນ ແລ້ວກໍຈະເບິ່ງໃນພະຄຳຂອງພະເຈົ້າໄປພ້ອມໆກັນເນາະ. ພະລາຊະບິດາເຈົ້າ, ລູກຂອບຄຸນພະອົງສຳລັບຊີວິດ ແລະ ລົມຫາຍໃຈ, ສຳລັບພະຄຸນການໄຖ່, ສຳລັບພະພອນນານາປະການທີ່ພວກລູກໄດ້ຮັບຢ່າງເຕັມລົ້ນ ວັນຕໍ່ວັນຢ່າງຕໍ່ເນື່ອງ, ສຳລັບການຊົງນຳ, ການສອນ, ສຳລັບການຊົງສະຖິດອັນໜາແໜ້ນຂອງອົງພະວິນຍານບໍລິສຸດຢູ່ໃນຊີວິດຂອງພວກລູກ, ເຮັດໃຫ້ພວກລູກຕື່ນເຕັ້ນ ແລະ ມີພະລັງ, ມີຄວາມຊື່ນຊົມຍິນດີ, ມີກຳລັງ, ມີເຫື່ອມີແຮງ. ໂອ້ ຂອບຄຸນພະເຢຊູ, ຂອບຄຸນພະອົງສຳລັບພະໂລຫິດຂອງພະອົງທີ່ຊຳລະ, ທີ່ປົກຄຸມ, ທີ່ຄຸ້ມຄອງໃນຊີວິດຂອງພວກລູກ. ຂໍການນຳຈາກພະວິນຍານບໍລິສຸດຕໍ່ໄປໃນການແບ່ງປັນສົນທະນາທຳໃນພະວະຈະນະທຳຂອງພະອົງ. ຂໍພະວິນຍານບໍລິສຸດຊົງນຳລູກຕໍ່ໆໄປ ແລະ ພີ່ນ້ອງທຸກຄົນຜູ້ທີ່ຈະຟັງ ກໍຂໍພະອົງແຕະທີ່ຫູ ທີ່ຈະໄດ້ຮັບການຫູຕາວິນຍານທີ່ຈະເປີດອອກ ທີ່ຈະໄດ້ຮັບພະພອນທີ່ມາຈາກພະເຈົ້າ ທີ່ຈະມີຄວາມເຂົ້າໃຈແຫ່ງພະວະຈະນະທຳຂອງພະອົງ ຜ່ານການສອນອົງພະວິນຍານບໍລິສຸດຜ່ານປາກລູກ. ລູກຈຶ່ງອະທິຖານ ແລະ ມອບພີ່ນ້ອງ ມອບສິ່ງກັນແລະກັນໄວ້ກຳພະຫັດອັນຊົງລິດຂອງພະເຢຊູຄຣິດເຈົ້າ. ອາເມນ ອາເມນ. ຂອບຄຸນພະເຢຊູ. ສະບາຍດີປານ Good morning. ເມື່ອຄືນນີ້ກໍເທດສະນາເລື່ອງອົງພະວິນຍານບໍລິສຸດ, ເລື່ອງການເຕັມລົ້ນ, ເລື່ອງການຊົງສະຖິດ, ເລື່ອງການທຳງານ, ເລື່ອງການເຄື່ອນໄຫວຂອງພະວິນຍານບໍລິສຸດ. ໂອ້ ຮາເລລູຍາ. ພຸ້ນ ປະມານເກືອບ 2 ໂມງເຊົ້າ ຍັງໄດ້ນອນ. ຂອບຄຸນພະເຢຊູ. ກໍບໍ່ໄດ້ເໜັດເໜື່ອຍພີ່ນ້ອງ, ກໍເປັນປົກກະຕິ. ເຖິງວ່າຈະນອນໜ້ອຍ ແຕ່ກໍມີເຫື່ອມີແຮງ, ກໍບໍ່ໄດ້ຫງອຍເຫງົາ, ບໍ່ໄດ້ແບບ ເຮົາຖືກການສຳຜັດເນາະ, ຖືກການແຕະຕ້ອງທີ່ມາຈາກພະວິນຍານບໍລິສຸດຂອງພະເຈົ້າ. ຄົນທີ່ມີຄວາມຊື່ນຊົມຍິນດີ, ຄົນທີ່ມີສັນຕິສຸກ, ມີຄວາມຊື່ນຊົມຍິນດີຫຼາຍນີ້ ມີກຳລັງ, ມີກຳລັງດ້ານຮ່າງກາຍດ້ວຍ. ເພາະວ່າເນາະ ມັນກະຕຸ້ນ ເຄື່ອນກະຕຸ້ນໃນພາຍໃນ ໃນອາລົມ ໃນຈິດໃຈ. ເມື່ອຄົນເຮົານີ້ນະ ເມື່ອເຮົາເບີກບານ ມ່ວນຊື່ນ ຍິ້ມແຍ້ມແຈ່ມໃສ ມັນກໍມີພະລັງໄປໃນຕົວ, ມັນຊື່ນ ມັນສົດ ມັນຊື່ນໄປໃນຕົວເນາະ. ຂອບຄຸນພະເຢຊູ. ອ່ະ ເຮົາຈະເບິ່ງໃນພະວະຈະນະທຳຂອງພະເຈົ້າໄປດ້ວຍກັນໃນແມັດທິວ ມັດທາຍເນາະ ບົດທີ ບົດທີ 5 ຂໍ້ 13 ໄປນຳກັນເນາະ. ແມັດທິວ ຫຼື ມັດທາຍ ບົດທີ 5 ຂໍ້ 13 ຫາ 16. ພະຄຳຂອງພະເຈົ້າກ່າວຢ່າງນີ້, ທ່ານທັງຫຼາຍຄືເກືອສຳລັບໂລກ, ແຕ່ຖ້າເກືອນັ້ນຈືດຈາງໄປແລ້ວ, ຈະກັບເຄັມໄດ້ອີກຢ່າງໃດ? ແຕ່ນັ້ນໄປກໍບໍ່ມີປະໂຫຍດອັນໃດ, ມີແຕ່ຈະຖືກຖິ້ມເສຍໃຫ້ຄົນຢຽບເທົ່ານັ້ນ. ພວກທ່ານທັງຫຼາຍເປັນແສງສະຫວ່າງສຳລັບໂລກ. ເມືອງທີ່ຕັ້ງຢູ່ເທິງພູຈະບັງລັບໄວ້ບໍ່ໄດ້. ເມືອງທີ່ຕັ້ງຢູ່ເທິງພູຈະເອົາໄປແບບມັນປິດມັນບັງບໍ່ໄດ້. ບໍ່ຮ່ອນມີຜູ້ໃດເອົາໂຄມ, ໂຄມກໍຄືໂຄມໄຟເນາະ, ເມື່ອໄຕ້ໂຄມໄຟຕະກຽງ ຫຼື ໂຄມໄຟແລ້ວເນາະ, ຈະເອົາບຸງ ເອົາແນວມາກວມ ມາຄຸມໄວ້. ແຕ່ເຄີຍໄດ້ຕັ້ງໄວ້ທີ່ຮອງຕີນໂຄມ, ກໍຄືບ່ອນທີ່ຮອງຕີນ ຮອງຕະກຽງ ຫຼື ໂຄມໄຟເນາະ, ແລະ ມັນຈະສ່ອງແສງໄປທົ່ວທຸກຄົນຢູ່ໃນເຮືອນ. ຄັນເວົ້າຢ່າງໜຶ່ງ, ນີ້ຄືຈຸດປະສົງຂອງ ບໍ່ວ່າຕະກຽງ, ບໍ່ວ່າຈະເປັນໂຄມໄຟ, ບໍ່ວ່າຈະແສງສະຫວ່າງອັນໃດ, ຈຸດປະສົງກໍຄືສ່ອງແສງ ຫຼື ສາຍແສງ, ສາດແສງ ໃຫ້ມັນທົ່ວເຖິງໄປໝົດ, ໃຫ້ມັນແຈ້ງ, ມັນຮຸ່ງເນາະ, ໃຫ້ມັນໄດ້ເຫັນຮຸ່ງ, ໄດ້ເຫັນ, ໄດ້ມອງເຫັນ. ໃນຂໍ້ 16 ພວກທ່ານຈົ່ງສ່ອງແສງແກ່ຄົນທັງປວງ. ສ່ອງແສງ, ສາຍແສງ ກໍຄືເປັນແສງສະຫວ່າງ ເພື່ອວ່າເມື່ອເຂົາເຫັນການດີຂອງພວກທ່ານເຮັດ, ເຂົາຈະສັນລະເສີນພະບິດາຂອງພວກທ່ານຜູ້ຊົງສະຖິດຢູ່ໃນສະຫວັນ. ນີ້ຄືນ້ຳພະໄທຂອງພະເຈົ້າ. ພະເຢຊູຄຣິດບອກຢ່າງຊັດເຈນ ແລ້ວພະອົງມີນ້ຳພະໄທຢ່າງຊັດເຈນໃນຕົງນີ້, ຄືເອີ້ນ, ຄືເລືອກພວກເຮົາມາ. ແນ່ນອນເປັນບຸດ, ເປັນໄພ່ພົນ, ເປັນປະຊາກອນ, ແຕ່ອີກປະເດັນໜຶ່ງຄືຈະໃຫ້ເປັນພະພອນໃຫ້ແກ່ຄົນໃນບົນໂລກນີ້. ຖ້າຈະເວົ້າຢູ່ຕົງນີ້ ເປັນເກືອ ແລະ ແສງສະຫວ່າງ, ມັນຈະມີສອງຢ່າງເນາະ. ຂໍ້ 13 ບອກວ່າ ທ່ານທັງຫຼາຍເປັນເກືອສຳລັບໂລກ. ເຫັນຄຳວ່າສຳລັບໂລກບໍ່? ບໍ່ໄດ້ເປັນເກືອສຳລັບຄອບຄົວ ຫຼື ເມືອງ ຫຼື ເຮືອນຊານບ້ານຊ່ອງ, ແຕ່ເປັນເກືອສຳລັບໂລກ, ເວົ້າເຖິງໃນມຸມມອງກວ້າງໃນບົນໂລກນີ້. ກໍຄືວ່າພະອົງ, ພະເຈົ້າເອີ້ນ, ພະເຈົ້າໄຖ່, ພະເຈົ້າສະຖາປະນາ, ພະເຈົ້າແຕ່ງຕັ້ງ, ພະເຈົ້າຫົດສົງ, ພະເຈົ້າເຈີມໃນຊີວິດຂອງເຮົາ, ຕັ້ງເຮົາໄວ້ ເພື່ອເຮົາຈະເປັນພະພອນໃຫ້ແກ່ຄົນໃນບົນໂລກນີ້. ເອແມນ. ທ່ານທັງຫຼາຍເປັນເກືອສຳລັບໂລກ. ບໍ່ໄດ້ແມ່ນສຳລັບຕົວເຮົາ, ບໍ່ໄດ້ເປັນສຳລັບຄົນໜຶ່ງສອງຄົນ. ຄຳວ່າໂລກນີ້ຄືບັນດາມະນຸດນີ້ຢູ່ໃນບົນໂລກແຫ່ງນີ້. ພະເຈົ້າຕ້ອງການຢາກໃຫ້ເຮົາເປັນພະພອນ. ຄຸນປະໂຫຍດຂອງເກືອມີໄວ້ເພື່ອຫຍັງ? ເກືອ ຍົກຕົວຢ່າງເນາະ, ເຮົາບັນດາສະຕີທັງຫຼາຍ ທີ່ຢູ່ໃນເຮືອນຄົວ ທີ່ຄຸກທັງຫຼາຍ ກໍຈະເຂົ້າໃຈໃນການຄຸນປະໂຫຍດຂອງເກືອ ເພື່ອໃຊ້ ເພື່ອຈະເອືອບເນື້ອ ເອືອບຊີ້ນ ເອືອບ. ຖ້າບ່ອນໃດທີ່ມີເກືອຫັ້ນນະ, ບ່ອນນັ້ນນະ ມັນຈະບໍ່ມີຄວາມບູດເນົ່າ ຫຼື ມັນຈະບໍ່ມີສິ່ງທີ່ມັນເໝັນ. ອາການກິ່ນເໝັນ ກິ່ນບູດເນົ່າ ມັນຈະບໍ່ມີບ່ອນໃດທີ່ມີເກືອ. ເພາະຄວາມເຄັມ ເພາະເກືອນັ້ນ ຄຸນປະໂຫຍດຢ່າງໜຶ່ງ ຄວາມສຳຄັນຂອງເກືອຢ່າງໜຶ່ງ ຄືເອົາໄປເອືອບສິ່ງທີ່ມັນເຮັດໃຫ້ຊີ້ນ ໃຫ້ເນື້ອ ໃຫ້ອັນໃດກໍແລ້ວແຕ່ ເພື່ອບໍ່ໃຫ້ມັນບູດ ເພື່ອບໍ່ໃຫ້ມັນເນົ່າ ເພື່ອບໍ່ໃຫ້ມັນເໝັນ. ຄຳວ່າບູດເນົ່າເໝັນນັ້ນ ປຽບສະເໝືອນຄືຄວາມບາບ. ຄວາມບາບທີ່ມັນເປື່ອຍເຍືອຍ ທີ່ມັນເນົ່າ ມັນເໝັນຢູ່ໃນໂລກຈັກກະວານນີ້ນະ. ສະນັ້ນ ພະເຈົ້າເອີ້ນສະຖາປະນາແຕ່ງຕັ້ງເຮົາມາ ເພື່ອຈະເປັນເກືອ ທີ່ຈະໄປເອືອບຄວາມເນົ່າ ຄວາມເໝັນໃນໂລກຂອງສັງຄົມ, ການກະທຳຂອງມະນຸດທີ່ບໍ່ຢຳເກງພະເຈົ້າເນາະ, ການກະທຳຂອງມະນຸດທີ່ປ່ອຍໃຫ້ຜີທຳງານຜ່ານຊີວິດຂອງມະນຸດ ແລະບໍ່ວ່າຈະເປັນຄຳເວົ້າ, ຄຳຈາ, ການກະທຳ, ການຫັກຫຼັງຊັງບຽງ, ມັນມີແຕ່ຄວາມເປື່ອຍເນົ່າ, ມັນມີແຕ່ສິ່ງທີ່ໜ້າຫວາຍຫຼັງຫຼອກ. ເຮົາເຫັນຢູ່ໃນໂລກໂຊຊຽວມີເດຍໃນປັດຈຸບັນນີ້ ການຫຼອກລວງ, ການຕົ້ມຕຸນ, ການໜ້າໄຫວ້ຫຼັງຫຼອກ, ການທີ່ບໍ່ສັດຊື່ນີ້ ມັນທະວີຄູນຂຶ້ນ. ເຫັນບໍ່ ພວກສະແກມເມີ, ພວກນັກຕົ້ມຕຸນ ເຂົາໄປກວາດລ້າງພຸ້ນ, ເກົາຫຼີໃຕ້ໄປຈັດການກຸ່ມໃຫຍ່ມາຢູ່ໃສ? ຢູ່ທາງໃສ? ຢູ່ທາງຂະເໝນເນາະ, ແຄມໂບເດຍ. ດຽວນີ້ກະລາມໄປໝົດ ທັງໄທ ທັງລາວ ທັງພະມ້າ, ມັນຢູ່ທຸກບ່ອນພວກນີ້ນະ ນະ. ອັນນີ້ແຫຼະຄືຄວາມເນົ່າຄວາມເໝັນຂອງສັງຄົມ. ມັນບໍ່ແມ່ນພຽງໃນຈຸດນີ້. ສິ່ງໃດທີ່ມະນຸດທຳແລ້ວມັນບໍ່ຊອບທຳ, ສິ່ງໃດທີ່ມະນຸດທຳແລ້ວເພື່ອເຫັນແຕ່ຜົນປະໂຫຍດຂອງຕົວເອງ, ທຳລາຍມະນຸດດ້ວຍກັນ, ນັ້ນແຫຼະຄືຄວາມເນົ່າ, ຄືຄວາມເໝັນ, ຄືຄວາມບາບຂອງໃນໂລກສັງຄົມນີ້ ພີ່ນ້ອງທີ່ຮັກ. ແຕ່ພະເຈົ້າຕ້ອງການຢາກໃຫ້ເຮົາເປັນເກືອທີ່ໄປເອືອບຄວາມເນົ່າຄວາມເໝັນ, ກໍຄືໃຊ້ຊີວິດຂອງເຮົາທີ່ມີຄວາມເຄັມ, ທີ່ມີພະລັງເນາະ, ທີ່ມີລົດຊາດ. ເກືອ ອີກປະເດັນໜຶ່ງຂອງເກືອກໍຄືມັນມີລົດຊາດ. ເອົາ ສຳລັບພີ່ນ້ອງທຳອາຫານ, ປຸງແຕ່ງອາຫານ, ຖ້າບໍ່ໃສ່ເກືອນີ້ ເອົາ ເປັນແກງ, ເປັນຂົ້ວ, ເປັນອາຫານການກິນນີ້ ພີ່ນ້ອງກິນຈະມີລົດຊາດບໍ່? ມັນຈະບໍ່ມີລົດຊາດແມ່ນບໍ່? ຕ້ອງໃສ່ເກືອໜ້ອຍໜຶ່ງ ມັນຈະມີລົດຊາດ. ສະນັ້ນ ຊີວິດທີ່ພະເຈົ້າປຽບເປັນການປຽບທຽບເນາະ, ຊີວິດທີ່ເປັນເກືອ ເປັນຊີວິດທີ່ມີເກືອທີ່ມີຄວາມເຄັມ, ມັນມີລົດຊາດ. ຄັນເວົ້າອີກຢ່າງໜຶ່ງເນາະ, ພະເຈົ້າເອີ້ນເລືອກມະນຸດມາເຊື່ອໃນພະອົງ ໃຫ້ເຮົາມີຊີວິດທີ່ມີລົດຊາດ. ລົດຊາດຄວາມໝາຍຢູ່ທີ່ນີ້ກະໃຫ້ເຮົາເປັນຊີວິດທີ່ມີຊີວິດຊີວາ. ຖ້າຊີວິດທີ່ບໍ່ມີລົດຊາດເປັນຈັ່ງໃດ? ຫຼືວ່າອາຫານທີ່ບໍ່ມີເກືອໃສ່ ມັນຈະມີລົດຊາດຈັ່ງໃດ? ມັນຈືດ ມັນຈາງ. ພາສາລາວຕົວໜຶ່ງເພິ່ນວ່າ ມັນເປັນເຈວເລວຢູ່. ກິນເຂົ້າໄປແລ້ວ ມັນບໍ່ມີຄວາມຮູ້ສຶກຫຍັງ, ມັນຈາງ, ມັນຈືດ, ມັນຈາງ. ເພາະອາຫານ, ຖ້າເວົ້າອາຫານ, ເພາະມັນບໍ່ມີເກືອ. ປຽບສະເໝືອນຊີວິດຂອງມະນຸດໃນບົນໂລກນີ້, ຊີວິດທີ່ບໍ່ມີຄວາມເຄັມ, ບໍ່ເປັນເກືອ ທີ່ພະເຈົ້າໄດ້ມອບໝາຍໃຫ້, ຈະເປັນຊີວິດທີ່ຈືດຈາງ, ເປັນຊີວິດທີ່ຫ່ຽວແຫ້ງ. ພີ່ນ້ອງເຄີຍໄດ້ຍິນອັນ ໃນຍຸກນີ້ເພິ່ນກຳລັງເວົ້າກັນ, ກໍບໍ່ແມ່ນແຕ່ຍຸກນີ້, ມັນກໍມາໄດ້ຫຼາຍປີແລ້ວເນາະ. ເປັນໂລກຊຶມເສົ້າ, ຫງອຍເຫງົາ, ຈືດຈາງ, ລ່ອຍ, ເບິ່ງອັນໃດກໍແບບເປ້ຍ, ເປັນເພຍ, ເປັນລ່ອຍ, ບໍ່ຕື່ນ, ບໍ່ເຕັ້ນ, ບູດເນົ່າ, ຫ່ຽວແຫ້ງ, ຍິ້ມບໍ່ໄດ້, ຫົວບໍ່ໄດ້, ຊີວິດບໍ່ມີຊີວິດຊີວາ. ນັ້ນແຫຼະຄືຊີວິດຈືດຈາງ, ເປັນຊີວິດທີ່ບໍ່ມີຄວາມເຄັມ, ບໍ່ມີຄວາມເຄັມ, ບໍ່ມີຄວາມເຄັມຂອງເກືອ. ເປັນຊີວິດ ມະນຸດຫຼາຍຄົນໃຊ້ຊີວິດແບບສິ້ນຫວັງ, ຫງອຍເຫງົາ, ຈົມທຸກ ຢູ່ໃນຄວາມເຈັບປວດ, ຢູ່ໃນອະດີດ, ຢູ່ໃນສິ່ງທີ່ມັນຜ່ານພົ້ນມາຫຼາຍຟ້າຫຼາຍປີ, ແບບເປັນຊີວິດທີ່ບໍ່ມີຄວາມຫວັງ. ນັ້ນຄືຊີວິດທີ່ມັນຈືດມັນຈາງ, ມັນເປັນເຈວເລວຢູ່ພີ່ນ້ອງ, ມັນລ່ອຍ. ເບິ່ງຫຍັງເຮັດຫຍັງກໍ ເອີຍ ເມື່ອຍ, ຕື່ນຂຶ້ນມາ, ຕື່ນຂຶ້ນມາ. ອັນນີ້ແຫຼະ ຫຼາຍຄົນບໍ່ມີຄຳພະຍານ, ຫຼາຍຄົນບໍ່ຕື່ນເຕັ້ນ. ເພາະຫຍັງ? ເພາະບໍ່ມີ, ເປັນຊີວິດທີ່ບໍ່ໄດ້ເປັນເກືອທີ່ມີຄວາມເຄັມ, ບໍ່ມີຄຳພະຍານ. ເພາະວ່າກໍຄືຊີວິດມັນບໍ່ມີຊີວິດຊີວາ, ມັນບໍ່ມີອະໄລຈະແບ່ງປັນເນາະ. ແຕ່ວ່າພະເຈົ້າຢາກໃຫ້ເຮົາເປັນເກືອສຳລັບໂລກ ແລະ ເປັນເກືອທີ່ມີຄວາມເຄັມ. ພະອົງໄດ້ອະທິບາຍເວົ້າເຖິງເນາະ, ຖ້າເກືອທີ່ມັນຈືດຈາງໄປ, ເມື່ອມັນຈືດຈາງໄປເນາະ, ມັນກໍບໍ່ສາມາດແບບວ່າ ຈະເຮັດໃຫ້ກັບມາເຄັມອີກໄດ້ຢ່າງໃດ, ແຕ່ນັ້ນໄປກໍຈະບໍ່ມີປະໂຫຍດອັນໃດ, ແຕ່ຈະໄດ້ຖິ້ມເສຍໃຫ້ຄົນຢຽບເທົ່ານັ້ນ. ຊີວິດຂອງມະນຸດ, ຖ້າຊີວິດທີ່ບໍ່ມີຄວາມເຄັມຂອງເກືອ, ຄືເວົ້າເຖິງການປຽບທຽບໃນຝ່າຍວິນຍານ, ກໍຄືຖ້າຊີວິດທີ່ບໍ່ມີໄຊຊະນະ, ບໍ່ມີພະລັງ, ບໍ່ມີຊີວິດຊີວາ, ບໍ່ມີຄວາມຊື່ນຊົມຍິນດີ, ບໍ່ມີສັນຕິສຸກ, ບໍ່ມີຜົນຂອງພະວິນຍານນະ, ນັ້ນຄືເກືອທີ່ບໍ່ມີຄວາມເຄັມ. ເມື່ອມັນບໍ່ມີຄວາມເຄັມແລ້ວກໍຖືກຈະ ຕໍ່ໄປກໍຄືເອົາໄປຖິ້ມ ເພາະມັນບໍ່ມີຄຸນຄ່າ ມັນບໍ່ມີຄຸນປະໂຫຍດ ເອົາໄປຖິ້ມ ແລ້ວແມ່ນຫຍັງ? ບອກວ່າມັນເນາະ ແຕ່ຈະເອົາໄປຖິ້ມ ແລະ ໃຫ້ຄົນຢຽບເທົ່ານັ້ນ. ເຮົາມາຖາມຕົວເອງ ໃນຊີວິດຂອງເຮົານີ້ ແຕ່ລະມື້ແຕ່ວັນນີ້ ຖ້າຊີວິດຂອງເຮົາມັນລ່າເລີງມ່ວນຊື່ນແຈ່ມໃສ ບໍ່ໄດ້ໄປສ້າງບັນຫາ ບໍ່ໄດ້ໄປກໍ່ເລື່ອງ ບໍ່ໄດ້ນິນທາກ່າວຫາ ມີແຕ່ແບ່ງປັນສັນຕິສຸກ ແບ່ງປັນກຳລັງໃຈ ແບ່ງປັນຄວາມຮັກ ທັກທາຍປາໄສ ຍິ້ມແຍ້ມແຈ່ມໃສ ຢາກຊ່ອຍເຫຼືອຄົນ ຢາກຈັບມື ຢາກອ້ອນວອນ ຢາກອວຍພອນ ເປັນເກືອທີ່ມີຄວາມເຄັມ ຄົນອື່ນກໍຈະບໍ່ ເຮົາກໍຈະບໍ່ຖືກດູຖູກ ຫຼື ຖືກໃນການທີ່ຄົນທີ່ຈະບໍ່ເວົ້າທາງລົບໃນຈຸດນັ້ນ. ແຕ່ວ່າຖ້າຊີວິດຂອງເຮົານະ ເປັນຊີວິດທີ່ວ່າ ແຕ່ລະມື້ແຕ່ລະວັນ ມີແຕ່ໜ້າບູດໜ້າເສົ້າ ເຮັດຫຍັງກໍຫງຸດຫງິດ ເຮັດຫຍັງກໍບໍ່ສະບາຍໃຈ ເຮັດຫຍັງກໍມີແຕ່ຈົ່ມ ມີແຕ່ complain ມີແຕ່ຕໍ່ວ່າ ມີແຕ່ຄວາມຫຍຸ້ງຍາກໃນຊີວິດ ມີແຕ່ຄຳຖາມ ມີແຕ່ຄວາມສົງໄສ ຄຳເວົ້າຄຳຈາກໍບໍ່ບວກ ຄວາມຄິດກໍບໍ່ບວກ ຄຳເວົ້າກໍບໍ່ບວກ ການກະທຳກໍບໍ່ໄດ້ເປັນ ບໍ່ມີທາງບວກ. ແນ່ນອນ ນັ້ນຄືຊີວິດຈະຖືກ ເໝືອນພະຄຳພີເວົ້າເຖິງ ເກືອທີ່ມັນບໍ່ມີຄວາມເຄັມ ແລະ ມັນບໍ່ມີຄຸນປະໂຫຍດ ເອົາໄປຖິ້ມແລ້ວກໍຖືກຄົນຢຽບ. ພະເຈົ້າບໍ່ໄດ້ສ້າງມະນຸດມາ ເພື່ອໃຫ້ເຮົາເປັນມະນຸດທີ່ຕົກອັບນ້ອຍເນື້ອຕ່ຳໃຈ ທຸກໂສກເຈັບປວດ ທຸກຍາກຂາດເຂີນ. ພະເຈົ້າບໍ່ໄດ້ສ້າງມະນຸດມາ ເພື່ອຈະໃຫ້ສິ່ງໜຶ່ງສິ່ງໃດໄປຢຽບໄປຢາມ ເພາະເຮົາເປັນຫຍັງ? ເປັນສີພະຫັດຂອງພະເຈົ້າ. ເຮົາເປັນຕົວແທນຂອງພະເຈົ້າ ຂອງພະອົງພະເຈົ້າຜູ້ຊົງພະຊົນທີ່ສ້າງຟ້າສະຫວັນ ແລະ ແຜ່ນດິນໂລກ ສ້າງມະນຸດ. ສະນັ້ນ ເຮົາຮັບການສ້າງຂຶ້ນມາດ້ວຍໃນລັກສະນະຂອງພະເຈົ້າ. ລັກສະນະຂອງພະເຈົ້າບໍ່ໂສກເສົ້າເດ້ພີ່ນ້ອງ. ລັກສະນະຂອງພະເຈົ້າເປັ່ງສະຫງ່າລາສີ ສົດໃສແຈ່ມໃສ ເບີກບານມ່ວນຊື່ນ ໄປມີແຕ່ບວກເບິດໃນທາງຂອງພະເຈົ້າ. ບໍ່ມີຈັກເລື່ອງໃນທາງຂອງພະເຈົ້າຈະເປັນທາງລົບ. ໃນພະເຈົ້າມີຊີວິດ, ໃນພະເຈົ້າ, ໃນພະເຢຊູຄຣິດ ມີຄວາມຫວັງ, ມີຊີວິດ, ມີພະລັງ, ລ່າເລີງມ່ວນຊື່ນ, ມີໄຊຊະນະ. ຂອບຄຸນພະເຢຊູ. ຈັ່ງຊັ້ນເນາະ, ອັນນີ້ພະອົງເອີ້ນເຮົາມາເປັນເກືອ. ແລ້ວຕໍ່ໄປໃນຂໍ້ 14 ເວົ້າເຖິງວ່າ ທ່ານທັງຫຼາຍເປັນແສງສະຫວ່າງ. ເຮົາເວົ້າເຖິງຄຸນປະໂຫຍດຂອງເກືອ ເພື່ອຈະເອືອບຄວາມເນົ່າເໝັນໃນໂລກຂອງສັງຄົມການກະທຳ ກໍຄືຄວາມບາບ ຄວາມບໍ່ຍຸຕິທຳ ອັນໃດກໍແລ້ວແຕ່ເນາະ, ສິ່ງທີ່ມັນບໍ່ຊັດເຈນ ໜ້າວາຍຫຼັງຫຼອກ ອັນໃດກໍແລ້ວແຕ່ ແລະ ໃຫ້ລົດຊາດແຫ່ງຊີວິດ ມັນມີລົດຊາດເນາະ. ຂໍ້ 14 ພະອົງເອີ້ນເຮົາມາເພື່ອເຮົາເປັນແສງສະຫວ່າງສຳລັບໂລກ. ເກືອກໍເພື່ອສຳລັບໂລກ, ແສງສະຫວ່າງກໍເພື່ອສຳລັບໂລກ. ອັນນີ້ແຫຼະຄືນ້ຳພະໄທຂອງພະເຈົ້າ. ພະເຈົ້າເອີ້ນ, ພະເຈົ້າເລືອກ, ພະເຈົ້າສະຖາປະນາ, ພະເຈົ້າແຕ່ງຕັ້ງເຮົາມາ ເພື່ອຈະເປັນພະພອນໃຫ້ແກ່ຄົນໃນບົນໂລກນີ້. ແຕ່ລະມື້ແຕ່ລະວັນ ພີ່ນ້ອງຕັ້ງເປົ້າໝາຍບໍ່? ພີ່ນ້ອງຕັ້ງເປົ້າໝາຍວ່າ ເຮົາຕັ້ງເປົ້າໝາຍວ່າແຕ່ລະມື້ເຮົາຈະເປັນພະພອນໃຫ້ແກ່ຄົນ. ເລີ່ມຈາກຄົນໜຶ່ງກໍໄດ້. ບໍ່ຈຳເປັນຕ້ອງ ໂອ້ ແບບເປັນຮ້ອຍເປັນພັນ. ແຕ່ລະມື້ແຕ່ລະວັນນະ ໃຫ້ເຮົາຕັ້ງເປົ້າໝາຍວ່າເຮົາຈະເປັນພະພອນ ເລີ່ມຈາກຄົນໜຶ່ງ. ເອເມນ. ເພາະວ່າການເປັນເກືອ ແລະ ແສງສະຫວ່າງນີ້ ຄືການເປັນຕົວແທນຂອງພະເຈົ້າ, ຄືການເປັນພະພອນໃຫ້ແກ່ຄົນໃນບົນໂລກນີ້. ເກືອກໍເປັນເກືອສຳລັບໂລກ, ແສງສະຫວ່າງກໍເປັນແສງສະຫວ່າງສຳລັບໂລກ. ມັນບໍ່ແມ່ນວ່າເປັນແສງສະຫວ່າງພຽງແຕ່ຄຣິສຕຽນກຸ່ມນ້ອຍໆ ຢູ່ໃນໂລກກຸ່ມລາຍ ກຸ່ມໂຊຊຽວມີເດຍ ຫຼື ຢູ່ໃນກຸ່ມອະທິຖານ ຫຼື ຢູ່ໃນຄຣິສຕະຈັກ ຫຼື ໃນໂບດ ໃນຄະນະນິກາຍ. ແຕ່ນ້ຳພະໄທຂອງພະເຈົ້ານະ ຕ້ອງການຢາກໃຊ້ຊີວິດຂອງເຮົາເປັນພະພອນ ເປັນແສງສະຫວ່າງ, ນຳແສງສະຫວ່າງ, ນຳຄວາມຫວັງ, ນຳຊີວິດ, ນຳການຟື້ນຟູ, ການຄືນດີ, ການປົດປ່ອຍຄວາມຕື່ນເຕັ້ນ, ໄຊຊະນະ, ເສລີພາບ, ປະກາດ, ເວົ້າໄປເລີຍ. ທຸກຄຳເວົ້າເຫຼົ່ານີ້ ພະອົງເອີ້ນເຮົາມາເພື່ອເຮົາຈະໄດ້ຮັບສິ່ງເຫຼົ່ານີ້ ແລະ ແບ່ງປັນສິ່ງເຫຼົ່ານີ້ໃຫ້ແກ່ຄົນໃນບົນໂລກນີ້. ພີ່ນ້ອງເບິ່ງໂລດ ຄົນໃນບົນໂລກນີ້ ຄວາມຫຍຸ້ງຍາກ, ບັນຫາ, ອຶກກະທຶກນຶກນອງ, ຊີວິດຂາດຄວາມຫວັງ, ຂາດໄຊຊະນະ, ຂາດຄວາມຕື່ນເຕັ້ນ, ຫ່ຽວແຫ້ງ. ແຕ່ພະເຈົ້າເອີ້ນເຮົາ, ເລືອກເຮົາ. ຈົ່ງພູມໃຈເຖີດ ທີ່ໄດ້ເກີດມາເປັນລູກຂອງພະເຈົ້າ. ຈົ່ງພູມໃຈເຖີດ. ພີ່ນ້ອງຈະເປັນຄົນລາວ, ຄົນໄທ, ຈະຢູ່ທີ່ໄຫນ, ຮັບໃຊ້ຢູ່ທີ່ໄຫນ, ໃຫ້ເຮົາພູມໃຈທີ່ເຮົາໄດ້ເປັນລູກຂອງພະເຈົ້າ. ເອແມນນະ. ຂອບຄຸນພະເຢຊູ. ສະນັ້ນນະ ໃຫ້ເຮົາທັງຫຼາຍພາກພູມໃຈ, ພະອົງໄດ້ເລືອກເຮົາ, ແຕ່ງຕັ້ງເຮົາ, ສະຖາປະນາເຮົາ ໃຫ້ເປັນຜູ້ຮັບໃຊ້, ເປັນນັກປະກາດ, ນຳການຟື້ນຟູ, ການຄືນດີ, ການຢຽວຢາຮັກສາ, ຄວາມຫວັງ, ໄຊຊະນະ, ເສລີພາບ ໃຫ້ແກ່ຄົນໃນບົນໂລກນີ້. ສະນັ້ນພະອົງເອີ້ນເຮົາມາເນາະ, ບໍ່ພຽງແຕ່ວ່າເປັນເກືອ ແລະ ເປັນແສງສະຫວ່າງຢູ່ໃນກຸ່ມນ້ອຍໆ, ແຕ່ອັນນີ້ເກືອ ແລະ ແສງສະຫວ່າງສຳລັບໂລກ. ອັນນີ້ຄື Kingdom Ministry. ນີ້ຄືພັນທະກິດການງານໃນລາຊະອານາຈັກຂອງພະເຈົ້າ. ເວົ້າເຖິງໂລກ, ບໍ່ໄດ້ເວົ້າເຖິງເຮືອນຊານບ້ານຊ່ອງ, ບໍ່ໄດ້ເວົ້າເຖິງຊຸມຊົນ, ບໍ່ໄດ້ເວົ້າເຖິງກຸ່ມກ້ອນ, ບໍ່ໄດ້ເວົ້າເຖິງໂບດ, ເຖິງອົງກອນ, ເຖິງການຈັດຕັ້ງ, ເຖິງນິກາຍ, ແຕ່ເວົ້າເຖິງມະນຸດໃນບົນໂລກນີ້ ຕ້ອງການພະເຢຊູ, ຕ້ອງການຄວາມຫວັງ, ຕ້ອງການການຟື້ນຟູ, ຕ້ອງການການປົດປ່ອຍ, ຕ້ອງການການຢຽວຢາຮັກສາ, ຕ້ອງການທີ່ມີຊີວິດຊີວາ, ມີຄວາມຊື່ນຊົມຍິນດີ, ມີພະລັງ, ມີໄຊຊະນະຢູ່ໃນບົນໂລກນີ້. ນີ້ຄືນ້ຳພະໄທຂອງພະເຈົ້າເນາະ. ມັກພະຄຳພີຕົວໜຶ່ງ ເອເຟຊັສ ເອເຟໂຊບົດທີ 6 ເນາະ, ບົດທີ 6 ຢູ່ໃນຂໍ້ 14 ນະ, ໃນຂໍ້ 14 ຂໍ້ 15 ເນາະ. ເປັນພາກສ່ວນໜຶ່ງ ເຂົາເອີ້ນວ່າໃນຍຸດທະພັນຄົບຊຸດ. ຈົ່ງຫຍັງ? ຈົ່ງເອົາຄວາມພຽງພ້ອມເລື່ອງຂ່າວປະເສີດ, ຂ່າວປະເສີດຂອງຂ່າວປະເສີດເລື່ອງສັນຕິສຸກ ສຸບໃສ່ຕີນ. The Gospel of Peace. ເອົາຂ່າວປະເສີດເລື່ອງສັນຕິສຸກ, ຂ່າວປະເສີດທີ່ເຮົາປະກາດ ທີ່ເຮົາເວົ້າໄປນີ້ ເປັນຂ່າວປະເສີດເລື່ອງສັນຕິສຸກ, ບໍ່ແມ່ນຂ່າວແບບໂຄສະນາ. ຜູ້ໃດທີ່ມີປະສົບການກັບຂ່າວປະເສີດເລື່ອງສັນຕິສຸກ ຫຼື ໄດ້ຮັບຂ່າວປະເສີດເລື່ອງສັນຕິສຸກ, ຜູ້ນັ້ນກໍຈະມີສັນຕິສຸກ. ບໍ່ໄດ້ປະກາດຮັບໃຊ້ສ້າງຄວາມວຸ່ນວາຍ, ສ້າງຄວາມສັບສົນ, ນັ້ນບໍ່ແມ່ນຂ່າວປະເສີດແຫ່ງສັນຕິສຸກ. ສະນັ້ນ ອາຈານເປົາໂລໃຫ້ເຮົາສວມຂ່າວປະເສີດເລື່ອງສັນຕິສຸກ ສຸບໃສ່ເທົ້າໃສ່ຕີນ, ກໍຄືເຮົາຈະໄປໃສ, ເຮົາຈະໄປໃສ ຢູ່ໃສກໍແລ້ວແຕ່, ໃຫ້ເຮົາເປັນຕົວແທນຂອງພະເຈົ້ານຳສັນຕິສຸກໄປ. ເພາະຄົນໃນບົນໂລກນີ້ຂາດສັນຕິສຸກກັນຢ່າງມາກມາຍ, ວຸ່ນວາຍສັບສົນ, ທະເລາະວິວາດ. ພວກທີ່ມີບັນຫາທະເລາະວິວາດຜິດຖຽງກັນນະ, ອັນນັ້ນຄືພວກທີ່ຂາດສັນຕິສຸກ, ພວກທີ່ຂາດຄວາມຊື່ນຊົມຍິນດີ. ເຮົາທັງຫຼາຍທີ່ໄດ້ຮັບສັນຕິສຸກຈາກພະເຈົ້າ, ຮັບຄວາມຊື່ນຊົມຍິນດີ, ເຮົາກໍແບ່ງປັນອອກໄປເນາະ, ແບ່ງປັນອອກໄປໃນບົນໂລກນີ້. ຈັ່ງຊັ້ນ ພະອົງເອີ້ນເຮົາມາເພື່ອຈະເປັນແສງສະຫວ່າງສຳລັບໂລກເດ້ເນາະ. ພີ່ນ້ອງທີ່ຮັກ, ຂອບຄຸນພະເຢຊູ. ພະຄຳພີກໍເວົ້າຢ່າງຊັດເຈນເນາະ ວ່າບໍ່ມີຜູ້ໃດເມື່ອໄຕ້ໂຄມ, ໄຕ້ຕະກຽງ, ໄຕ້ໄຟ ແລ້ວຈະເອົາກະບຸງມາກວມມາງວມໄວ້. ຄັນກວມ ຄັນງວມໄວ້ ປົກໄວ້ ມັນກໍບໍ່ສາຍແສງ, ແສງສະຫວ່າງມັນກໍບໍ່ສ່ອງອອກໄປ. ພະເຢຊູເປັນມາສເຕີ ເປັນອໍຣິຈິນໍ ເປັນຫຍັງ? ເປັນແສງສະຫວ່າງສຳລັບໂລກ. ແລະເຮົາໄດ້ຮັບແສງສະຫວ່າງ, ຮັບແສງສະຫວ່າງຈາກພະອົງ. ເຮົາເປັນແສງສະຫວ່າງນ້ອຍໆ, ແຕ່ພະອົງເປັນແສງສະຫວ່າງໃຫຍ່, ເປັນມາສເຕີ, ເປັນກົກເຄົ້າ, ເປັນທີ່ມາຂອງແສງສະຫວ່າງທັງປວງໃນບົນໂລກນີ້. ສະນັ້ນ ເຮົາໄດ້ຮັບ, ເຮົາໄດ້ກັອບປີ້, ເຮົາໄດ້ລຽນແບບຈາກພະເຢຊູ ຜູ້ຊົງເປັນແສງສະຫວ່າງ, ກໍຄືຜູ້ຊົງເປັນຄວາມຫວັງ ແລະ ອະນາຄົດສຳລັບມະນຸດໃນບົນໂລກນີ້ ຈົນເຖິງຊີວິດນິລັນດອນໃນອານາຈັກໃນແຜ່ນດິນສະຫວັນຂອງພະເຈົ້າ. ພະອົງ ບໍ່ມີຜູ້ໃດເອົາຕັ້ງແບບໃຕ້ຕະກຽງໃຕ້ໄຟແລ້ວ ຈະເອົາບຸງເອົາຫຍັງມາງ່ວມມາກວມ ແຕ່ຫຍັງ ແຕ່ເອົາຕະກຽງ ເອົາໂຄມໄຟນີ້ໄປຕັ້ງຢູ່ເທິງເນີນ ທີ່ມັນບ່ອນສູງ ເພື່ອມັນຈະສ່ອງແສງໃຫ້ມັນກວ້າງ. ພີ່ນ້ອງທີ່ຮັກ ສຳລັບນັກຮຽນໃນຍຸກນີ້ເນາະ ບໍ່ວ່າລາວ ບໍ່ວ່າໄທ ດຽວນີ້ເຂົາເອີ້ນວ່າໃນຍຸກເຮົາເຫັນວ່າການຮຽນກໍເປັນສິ່ງທີ່ດີ ຮຽນຜ່ານອອນລາຍໃນສະຖາບັນນັ້ນ ສະຖາບັນນັ້ນ ດຽວນີ້ກໍຫຼາຍຄົນກໍນັ່ງຢູ່ບ້ານຮຽນ 4 ປີແລ້ວກໍຈົບ. ແຕ່ລະປີ ແຕ່ລະປີຂ້ານ້ອຍເຫັນພີ່ນ້ອງທັງລາວທັງໄທໄປຮັບໃບປະກາດ ຜູ້ນັ້ນກໍຈົບ 4 ປີ ຜູ້ນັ້ນກໍຈົບ 6 ປີ ບາງຄົນກໍຈົບຮອດດັອກເຕີພຸ້ນ ໃບປະກາດ ມີໜ້າທີ່ ມີຕຳແໜ່ງສູງ. ພີ່ນ້ອງໄປຮຽນມາເພື່ອຫຍັງ? ໄປສຶກສາມາເພື່ອຫຍັງ? ໃຊ້ເວລາ 4 ປີ 6 ປີ 7 ປີ ທຸ່ມເທທັງເຫື່ອແຮງ ທັງເງິນ ທັງຄວາມຮູ້ສຶກ ໄປຮຽນມາເພື່ອຫຍັງ? ໄປຮັບມາເພື່ອຫຍັງ? ຢາກໄດ້ມາເພື່ອຫຍັງໃບປະກາດ? ໄປຮັບມາເພື່ອຫຍັງ? ຮຽນມາເພື່ອຫຍັງຄວາມຮູ້? ເມື່ອພີ່ນ້ອງໄດ້ຮັບແລ້ວນະ ພີ່ນ້ອງເອົາອອກມານຳໃຊ້ ເພື່ອມັນຈະເກີດຜົນດີ ຖວາຍກຽດແດ່ພະເຢຊູຄຣິດ, ເກີດຜົນດີຕໍ່ສິດຂອງເຮົາ ແລະ ເກີດຜົນດີຄືເປັນພະພອນແກ່ຄົນນານາຊາດ. ກໍບໍ່ແຕກຕ່າງເມື່ອໃຕ້ຕະກຽງ ໃຕ້ທຽນ ໃຕ້ໂຄມໄຟ ແລ້ວຖ້າເຮົາເອົາກະບຸງມາກວມນະ ມັນຈະມີແສງສະຫວ່າງສ່ອງແສງອອກໄປໄດ້ຈັ່ງໃດ? ຄືສິ່ງທີ່ເຮົາປະສົບການ, ສິ່ງທີ່ເຮົາຮັບຮູ້, ສິ່ງທີ່ເຮົາຮຽນມາ, ສິ່ງທີ່ເຮົາໄດ້ຮັບຈາກພະເຈົ້າ, ເຮົາບໍ່ເກັບໄວ້ສຳລັບຜູ້ດຽວ. ເອົາອອກມາແບ່ງປັນ. ແຕ່ລະປີຂ້ານ້ອຍເຫັນຫຼາຍຄົນຮັບໃບປະກາດ. ດຽວນີ້ນີ້ ສິດຍາພິບານ ຄຳວ່າເປັນອາຈານນີ້ເຕັມໄປໝົດນະ, ແຕ່ຈະມາໜູນໃຈ ແຕ່ມາເທດມາສອນນີ້ບໍ່ຄ່ອຍເຫັນ. ແຕ່ວ່າຜູ້ນີ້ກໍອາຈານ ຜູ້ນັ້ນກໍອາຈານ ຜູ້ນີ້ກໍຮຽນຈົບ ຜູ້ນັ້ນກໍຮຽນຈົບ ແຕ່ບໍ່ເຮັດຫຍັງ. ນ້ຳພະໄທຂອງພະເຈົ້າ ສິ່ງໃດທີ່ເຮົາໄດ້ຮັບ ບໍ່ວ່າຈະເປັນຄວາມຮູ້ ການສຶກສາ ປະສົບການ, ຂ້ານ້ອຍໄດ້ຮັບສິ່ງໃດນີ້ ຂ້ານ້ອຍບໍ່ກອດໄວ້, ຂ້ານ້ອຍແບ່ງປັນອອກໄປ ແບ່ງປັນອອກໄປ ແບ່ງປັນອອກໄປ, ບໍ່ເກັບໄວ້ສຳລັບຜູ້ດຽວ. ນີ້ແຫຼະຄືການທີ່ເຮົາໃຕ້ຕະກຽງ ຫຼື ໃຕ້ໂຄມໄຟ ແລ້ວເຮົາບໍ່ໄດ້ເອົາກະບຸງຫຍັງມາຄຸມໄວ້, ແຕ່ເຮົາໃຫ້ມັນສາຍແສງ ໃຫ້ມັນສ່ອງແສງອອກໄປ ຄືສິ່ງທີ່ເຮົາໄດ້ຮັບຈາກພະເຈົ້າ. ເຮົາບໍ່ເກັບໄວ້ສຳລັບຜູ້ດຽວ. ຖ້າເກັບໄວ້ສຳລັບຜູ້ດຽວ ມັນຈະບໍ່ມີຄຸນປະໂຫຍດສຳລັບພັນທະກິດ ສຳລັບອານາຈັກຂອງພະເຈົ້ານະ ພີ່ນ້ອງທີ່ຮັກ. ສະນັ້ນຢາກໜູນໃຈທຸກຄົນ, ເຮົາຈະມີການຊົງລຽກແບບໃດ? ຈະມີປະສົບການໄດ້ຮຽນຈາກສະຖາບັນແບບໃດ ໃນຮູບແບບໃດກໍຕາມ, ໃນສິ່ງດີໆບໍ່ເກັບໄວ້ ທີ່ເຮົາໄດ້ຮັບຈາກພະວິນຍານບໍລິສຸດ, ເຮົາໄດ້ຮັບຈາກພະເຢຊູຄຣິດ, ເຮົາແບ່ງປັນອອກໄປ, ເພາະຄົນໃນບົນໂລກນີ້ຕ້ອງການການໜູນໃຈ, ຕ້ອງການພະຄຳຂອງພະເຈົ້າ, ຕ້ອງການການຊູໃຈ, ຕ້ອງການກຳລັງໃຈ. ຄົນໃນບົນໂລກນີ້ ພີ່ນ້ອງ, ແຕ່ວ່າເຮົານີ້ເດ້ ເຮົາໄດ້ເຫັນຕົວເຮົາວ່າເຮົາເປັນຜູ້ທີ່ຈະເອົາໃຫ້ຫຼາຍກວ່າທີ່ຈະຮັບ. ແຕ່ຄົນສ່ວນຫຼາຍນະ ມີແຕ່ຢາກໄດ້ ຢາກໄດ້ ຢາກໄດ້ ຮັບ ຮັບ ໄປຟື້ນຟູ ໄປຮັບການເຈີມ ໄປຮັບໄຟ ໄປຮັບລິດເດດ ໄປຮັບພະພອນ ໄປຮັບ ໄປຮຽນ ໄປຮັບ ໄປຮຽນ ໄປຮຽນ ໄປຮັບມາແລ້ວເພື່ອອີ່ຫຍັງ? ແຕ່ໃນຫຼັກຂອງພະຄຳຂອງພະເຈົ້ານະ, ຈັ່ງຊັ້ນໃນວັນນີ້ ພາສາອັງກິດວ່າ receive and release the blessing. ໃນຫົວຂໍ້ໃນການແບ່ງປັນໃນວັນນີ້ ຄືການຮັບ ແລ້ວສົ່ງຕໍ່ພະພອນອອກໄປ. ເໝືອນທິດຕິການບົດທີ 1 ຂໍ້ 8 ທ່ານທັງຫຼາຍຈະໄດ້ຮັບລາຊະທານລິດເດດ ເມື່ອພະວິນຍານບໍລິສຸດລົງມາເຖິງທ່ານ ແລະ ພະເຢຊູວ່າ ທ່ານຈະເປັນພະຍານຝ່າຍເຮົາ ຈາກໃສ? ຈາກກຸງເຢຣູຊາເລັມ ຈາກຢູເດຍ ສະມາເຣຍ ໄປເຖິງທີ່ສຸດປາຍແຜ່ນດິນໂລກ. ພີ່ນ້ອງເຫັນຄຳວ່າໂລກບໍ່? ໄປເຖິງທີ່ສຸດປາຍແຜ່ນດິນໂລກ. ພະເຢຊູເອີ້ນເຮົາມາເປັນເກືອສຳລັບໂລກ. ພະເຢຊູເອີ້ນເຮົາມາເປັນແສງສະຫວ່າງສຳລັບໂລກ. ຄືການເປັນພະພອນ ເປັນຕົວແທນຂອງພະເຈົ້າ ໃຫ້ຄົນໝົດໂລກນີ້ໄດ້ຮູ້ຄວາມຈິງໃນພະເຢຊູຄຣິດ, ໃຫ້ຄົນໃນໝົດໂລກໄດ້ຮູ້ວ່າຍັງມີຄວາມຫວັງໃນພະເຢຊູຄຣິດ, ຍັງມີຊີວິດໃນພະເຢຊູຄຣິດ, ຍັງມີອະນາຄົດໃນພະເຢຊູຄຣິດ ສຳລັບໂລກ, ບໍ່ພຽງແຕ່ຄົນລາວຄົນໄທ. ຂ້ານ້ອຍປະກາດກັບຄົນເມກາທຸກມື້ເນາະ. ຂອບຄຸນພະເຢຊູ. ຈັ່ງຊັ້ນລະ ນີ້ຄືນ້ຳພະໄທຂອງພະເຈົ້າ. ໃຫ້ພວກເຮົາທັງຫຼາຍພິຈາລະນາໃນປະສົບການ ໃນສິ່ງທີ່ເຮົາໄດ້ຮັບ. ແຕ່ລະມື້ນີ້ຄົນນັ້ນກໍຢູ່ບໍ່ໄດ້ ຕ້ອງແບ່ງປັນ ຕ້ອງໜູນໃຈ. ບັດນີ້ມັນເປັນແບບນີ້ອີກ ເປັນຫຍັງຫຼາຍຄົນບໍ່ມີຈິດໃຈຮ້ອນຮົນ ຢາກປະກາດ ຢາກຮັບໃຊ້ ຢາກເປັນພະຍານ? ເພາະພີ່ນ້ອງບໍ່ມີ. ຄົນທີ່ບໍ່ມີກໍບໍ່ສາມາດທີ່ຍື່ນໃຫ້ ຫຼື ແບ່ງປັນໃຫ້. ກໍບໍ່ແຕກຕ່າງໃນໂລກຂອງຝ່າຍວິນຍານ ໃນຫຼັກພະຄຳຂອງພະເຈົ້າ. ກິດຈະການບົດທີ 1 ຂໍ້ 8 ພາສາອັງກິດວ່າ receive, you will receive power when the Holy Spirit come upon you. You will be my witnesses from Jerusalem, Judea, Samaria, to the end of the world. ພະເຢຊູບອກວ່າ ປະການແລກຕ້ອງຮັບລິດເດດຈາກພະວິນຍານ, receive the power, ຮັບລິດເດດຈາກພະວິນຍານບໍລິສຸດ, ຮັບການເຈີມ ການຫົດສົງຈາກພະວິນຍານບໍລິສຸດຂອງພະເຈົ້າ, ແລ້ວການເປັນພະຍານ ຫຼື ການສົ່ງຕໍ່ ມັນຈະເກີດຂຶ້ນ. ຫຼາຍຄົນບໍ່ສາມາດເປັນພະຍານຝ່າຍພະເຢຊູ, ຫຼາຍຄົນບໍ່ສາມາດແບ່ງປັນສັນຕິສຸກ, ຄວາມຍິນດີ, ກຳລັງໃຈ, ການເລົ້າໃຈ, ຄວາມຫວັງໃຫ້ ເພາະໂຕເອງບໍ່ມີ. ແຕ່ວ່າເມື່ອຖ້າພີ່ນ້ອງບໍ່ມີ, ພີ່ນ້ອງກໍສາລະພາບບາບກັບໃຈ ແລ້ວເປີດໃຈຮັບເອົາສິ່ງໃໝ່ໆ ຈາກອົງພະຜູ້ເປັນເຈົ້າ, ຈາກອົງພະວິນຍານບໍລິສຸດ, ຈາກພະເຢຊູຄຣິດ. ໃນພະເຈົ້ານີ້ມີມາກມາຍເໜືອຄຳອະທິບາຍ, ເໜືອຄຳບັນລະຍາຍ. ເຮົາຈະເວົ້າເຖິງຄວາມຮັກ, ໄຊຊະນະ, ການປົດປ່ອຍ, ຄວາມຊື່ນຊົມຍິນດີ, ຄວາມຫວັງ, ຄວາມຕື່ນເຕັ້ນ ຢູ່ໃນພະເຈົ້າຫັ້ນໝົດ, ຢູ່ໃນພະເຢຊູຄຣິດ ຄົບບໍລິບູນ. ພີ່ນ້ອງທີ່ຮັກ, ຈັ່ງຊັ້ນພະເຢຊູຈຶ່ງບອກວ່າ ເຮົາມາເພື່ອທ່ານທັງຫຼາຍຈະມີຊີວິດ ແລະ ຊີວິດຄົບບໍລິບູນ. ຮາເລລູຍາ! ປະກາດ ແລະ ເຊື່ອ ແລະ ຮັບເອົາຄວາມບໍລິບູນ, ຄວາມສົມບູນທີ່ມາຈາກອົງພະເຢຊູຄຣິດ. ຂ້ານ້ອຍໄດ້ຮັບສິ່ງໃໝ່ໆຈາກອົງພະວິນຍານບໍລິສຸດ, ຈາກພະເຢຊູຄຣິດ. ຂ້ານ້ອຍຕື່ນເຕັ້ນ ຢູ່ບໍ່ໄດ້ ຢາກແບ່ງປັນ. ຄືການທີ່ໄດ້ຮັບເອົາຢູ່ຈັ່ງຊັ້ນແຫຼະ ຈາກພະອົງ. ເມື່ອຄົນນະ ມັນລົ້ນ ມັນອັ່ງ ໄດ້ຮັບເຕັມອີ່ມລົ້ນພາຍໃນແລ້ວ ມັນກໍອົດບໍ່ໄດ້ດອກ. ມັນຈະເປັນທຳມະຊາດໂອໂຕມາຕິກໄຫຼອອກໄປເອງ. ສະນັ້ນເນາະ ຖ້າພີ່ນ້ອງຜູ້ໜຶ່ງຜູ້ໃດຮູ້ສຶກວ່າ ໂອ້ ຄືເມື່ອຍແທ້ການເປັນມະນຸດໃນບົນໂລກນີ້. ສຳລັບພີ່ນ້ອງທີ່ຍັງບໍ່ເຄີຍເຊື່ອ ແລະ ຕ້ອນຮັບພະເຢຊູ, ພີ່ນ້ອງເປີດໃຈເຖາະ. ຢ່າໃຫ້ວັນເວລາແຫ່ງໄຊຊະນະ, ພະພອນ, ການອັດສະຈັນມາກມາຍໃນບົນໂລກນີ້, ຢ່າໃຫ້ສິ່ງເຫຼົ່ານີ້ມັນຜ່ານຊີວິດຂອງພີ່ນ້ອງໄປແຕ່ລະມື້ແຕ່ລະວັນ. ເມື່ອພີ່ນ້ອງຟ້າວໄວໃນການຫັນປ່ຽນຊີວິດ ກັບມາເຊື່ອຖື ມາຍອມຕໍ່ພະເຢຊູຄຣິດ, ຕໍ່ພະເຈົ້າພະບິດາ, ຕໍ່ພະວິນຍານ, ພະເຈົ້າຕຣີເອການຸພາບ ເປັນພະເຈົ້າອົງດຽວໃນບົນໂລກນີ້ແຫຼະ. ບໍ່ມີນາມຊື່ອື່ນໃດດອກນະ. ດຽວຈະເປີດພະຄຳພີໂຕນີ້ໃຫ້ ຢູ່ໃນຟີລິບປອຍ, ຟີລິບປີບົດທີ 2. ໃນບົນໂລກນີ້ ອັນນີ້ນາມຊື່ຄຳວ່າພະເຈົ້ານີ້ກໍຫຼາຍ, ຫຼາຍເຈົ້າ, ຫຼາຍອົງ, ສັກສິດ, ອັນນັ້ນອັນນີ້. ລະອັນໃດລະຄືຂອງແທ້ຂອງປອມນະ? ຄົນລາວຄົນໄທນີ້ເຮົາຫຼັບຫູຫຼັບຕາ ຂາບໄຫວ້ອຶກກະທຶກນຶກນອງເດ້. ຂາບໄຫວ້ຕົ້ນໝອກຕົ້ນໄມ້, ຂາບໄຫວ້ອຶກກະທຶກນຶກນອງ. ພີ່ນ້ອງເຫັນບໍ່ຂ່າວ ຢູ່ ບໍ່ວ່າຢູ່ທາງໄທ ຢູ່ຈັງຫວັດອັນໃດ ອັນທີ່ວ່າມັນເຫັນກ້ອນຫີນທີ່ມັນຄືເປັນຮູບຕົວງູຫັ້ນນະ? ເພິ່ນກໍພາກັນໄປນົບໄປໄຫວ້. ໂອ້ຍ ເຫັນອັນໃດອັນໜຶ່ງ ດຽວນີ້ຄືວ່າເຫັນຊ້າງອອກມາແລ້ວ ມັນມີລູກຊ້າງ ມັນເປັນລູກແຝດ ມັນມີສອງຫົວບໍ? ເຫັນໃດແປກໆ ແນວໜຶ່ງ ພາກັນໄປນົບໄປໄຫວ້ ພາກັນໄປກາບໄປໝົດ. ມະນຸດກຳລັງສະແຫວງຫາພະເຈົ້າ ສະແຫວງຫາຄວາມຈິງ ສະແຫວງຫາຄຳຕອບ. ແຕ່ໃນຫຼັກພະຄຳຂອງພະເຈົ້າສອນເຮົາຈັ່ງຊີ້ນະ. ດຽວນະ ຈະອ່ານໃຫ້ຟັງ ຢູ່ໃນຟີລິບປອຍເນາະ ບົດທີ 2 ບົດທີ 2 ຂໍ້ 1 ພະຄຳພີບອກວ່າ ຫຼັງຈາກເນາະ ເອົາ sorry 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 ພະຄຳ ບົດທີ 2 ຂໍ້ 9 ເວົ້າໄປ sorry ເອົາຕັ້ງແຕ່ຂໍ້ ເອົາຂໍ້ 8 ຊະ. ເມື່ອພະອົງຊົງປາກົດ ຄືພະເຢຊູ ໃນສະພາບຂອງການເປັນມະນຸດ, ພະອົງໄດ້ຊົງຖ່ອມພະໄທລົງ, ຍອມເຊື່ອຟັງຈົນເຖິງມໍລະນາ ຄືຄວາມຕາຍ. ພະເຢຊູວາຍພະຊົນບົນໄມ້ກາງແຂນເພື່ອມະນຸດ, ຄວາມບາບຂອງມະນຸດ. ພະອົງຍອມເຊື່ອຟັງຈົນເຖິງຄວາມມໍລະນາ ທີ່ໄມ້ກາງແຂນ. ເຫດສະນັ້ນ ພະເຈົ້າໄດ້ຍົກພະອົງຂຶ້ນເຖິງທີ່ສູງສຸດ ແລະ ໄດ້ປະທານພະນາມນັ້ນ. ພະນາມນັ້ນຄືພະນາມໃດ? ຄືພະນາມພະເຢຊູ ຢູ່ເໜືອ ໂອເຄ ຢູ່ເໜືອນາມທັງປວງໃຫ້ແກ່ພະອົງ. ໃນບົນໂລກນີ້ ຄົນຫຼັບຫູຫຼັບຕາງົມງາຍ ອັນໃດມັນແປກໆໜຶ່ງ ທັງລາວທັງໄທເລີຍແຫຼະ ອັນນີ້ນະ ຄາບໄຫວ້ ຄາບໄຫວ້ ບູຊານະມັດສະການ. ບາງຄົນນີ້ຈົນບໍ່ມີເງິນ ບໍ່ມີທອງ ບໍ່ມີຢູ່ ບໍ່ມີກິນ. ໂຕເອງຍັງບໍ່ມີຢູ່ບໍ່ມີກິນ ກໍຍັງເອົາອັນນີ້ໄປຄາບໄຫວ້ ເອົາອັນນັ້ນໄປຖວາຍ ເອົານີ້ໄປງົມງາຍກັນ. ແຕ່ການລ້ຽງດູຊີວິດນີ້ ອາຫານການກິນຍັງຊິບໍ່ມີຢູ່ບໍ່ມີກິນແລ້ວ. ຄືບໍ່ຮັກສາເກັບເງິນໄວ້ນະ ຊື້ອາຫານການກິນໂຕເອງຫັ້ນ. ງົມງາຍງົມງວຍ ແລ້ວກໍຈະເຫັນບໍ່ ຊີວິດຫຼາຍຄົນກໍບໍ່ໄດ້ດີຂຶ້ນນະ. ສະນັ້ນໃຫ້ສຳຫຼວດສິ່ງພະເຈົ້າ ຖ້າຄົນທີ່ພົບກັບພະເຈົ້າ ແລະ ມີຄວາມສຳພັນ ຄວາມໃກ້ຊິດ ພາສາອັງກິດວ່າ relationship ຄວາມຜູກພັນ ຄວາມສຳພັນໄມຕີກັບພະເຈົ້າຢ່າງຖືກຕ້ອງເລີຍນະ ຊີວິດຈະຈະເລີນ ຮັບການປ່ຽນແປງ ມີຄວາມຈະເລີນຂຶ້ນໃນທຸກດ້ານເລີຍ ໃນດ້ານແນວຄິດ ໃນດ້ານຈິດໃຈ ໃນດ້ານຝ່າຍວິນຍານ ຮັບການອວຍພອນລົ້ນຫຼັ່ງໄຫຼມາເຖິງເລື່ອງຊີວິດຂອງພາຍນອກ ໃນດ້ານຂອງຮ່າງກາຍ ໃນດ້ານຂອງສຸຂະພາບຮ່າງກາຍ ວັດຖຸສິ່ງຂອງ. ນີ້ຄືພະເຈົ້າ. ແຕ່ເປັນປະການແລກ ພະເຈົ້າຈະທຳການປ່ຽນແປງ ແລະ ອວຍພອນໃນເລື່ອງຂອງພາຍໃນກ່ອນ ເລື່ອງຈິດໃຈ ບໍ່ນ້ອຍໃຈ ບໍ່ຢ້ານກົວ ບໍ່ເສົ້າ ບໍ່ຫວັ່ນໄຫວ ແບບມັນລ່າເລີງ ມັນມ່ວນຊື່ນ ມັນມີພະລັງວັນຕໍ່ວັນ ມື້ຕໍ່ມື້. ພີ່ນ້ອງບໍ່ຢາກໄດ້ຫວາ ໃນຊີວິດແບບນີ້? ຂ້ານ້ອຍນີ້ ໂອ້ຍ ຢາກຢູ່ໃນສັນຕິສຸກຂອງພະເຈົ້າທຸກວັນ ທຸກວັນ ທຸກວັນນະ. ຊີວິດມັນມີຊີວິດດຽວ ເຮົາມີຊີວິດດຽວໃນບົນໂລກນີ້ ເຮົາຊິຢູ່ດົນຂະໜາດໃດ? ຂ້ານ້ອຍເຄີຍເວົ້າແລ້ວ ຖ້າຂ້ານ້ອຍຢູ່ປະເທດລາວນີ້ ຂ້ານ້ອຍເປັນພໍ່ຕູ້ແລ້ວເດ້ພີ່ນ້ອງ. ອາຍຸ 50 ກວ່າ 50 ປາຍປີນີ້ເປັນພໍ່ຕູ້ແລ້ວ. ເຂົາເອີ້ນພໍ່ເຖົ້າພໍ່ຕູ້ແລ້ວ. ຂອບຄຸນພະເຢຊູເນາະ. ມັນກາຍເຄິ່ງຄົນລະ. ເວລາໃນບົນໂລກນີ້ເຮົາບໍ່ໄດ້ຢູ່ດົນດອກເນາະ. ຈັ່ງຊັ້ນໃຫ້ຕັດສິນໃຈໃຫ້ຖືກຕ້ອງເດີ. ແມ້ແຕ່ບາງຄົນ ຫຼື ຫຼາຍຄົນທີ່ເຊື່ອຕ້ອນຮັບເອົາພະເຢຊູຄຣິດແລ້ວ ແຕ່ຊີວິດຍັງບໍ່ໄດ້ຖວາຍຕົວ, ຍັງບໍ່ໄດ້ຍອມຈຳນົນຕໍ່ພະເຢຊູ, ຍັງບໍ່ໄດ້ຍອມຈຳນົນຕໍ່ພະວິນຍານ, ໃຫ້ກັບໃຈ ສາລະພາບບາບ, ກັບໃຈ ແລະ ຍອມຈຳນົນ. ແລະ ພີ່ນ້ອງຈະເຫັນມີແຕ່ສິ່ງດີໆເກີດຂຶ້ນ, ການອັດສະຈັນມາກມາຍເກີດຂຶ້ນ, ພະພອນຢ່າງຖ້ວມລົ້ນຢ່າງມາກມາຍ, ສັນຕິສຸກ, ຄວາມຊື່ນບານ, ພະລັງ, ການເຄື່ອນໄຫວ, ການເຕີມເຕັມຂອງພະວິນຍານນະ ຢູ່ໃນຊີວິດຂອງເຮົາຢ່າງຕໍ່ເນື່ອງເລີຍ, ເຮັດໃຫ້ເຮົາມີພະລັງ, ເຮັດໃຫ້ເຮົາມີຄວາມຊື່ນບານໃນການເດີນກັບພະເຈົ້າ. ເອເມນ. ເນາະ. ຈັ່ງຊັ້ນ ໃນບົນໂລກນີ້ ຄຳວ່າ ອັນນີ້ກໍເຈົ້ານັ້ນອົງນີ້ສັກສິດ, ອົງນັ້ນສັກສິດ, ແມ່ນຫຍັງ ອົງນ້ອຍອົງໃຫຍ່ ຈັກຊື່ຫຍັງ ໂອ້ຍ ມີມາກມາຍໃນບົນໂລກນີ້. ພີ່ນ້ອງທີ່ຮັກ ຈະຊື່ຫຍັງ ນາມໃດອັນໃດກໍແລ້ວແຕ່ ແຕ່ພະຄຳພີບົ່ງບອກຢ່າງຊັດເຈນນະ ວ່າພະເຈົ້າໄດ້ຍົກພະນາມນັ້ນ ກໍຄືນາມພະເຢຊູ ຢູ່ເໜືອນາມທັງປວງ. ຢູ່ໃນຟີລິບປອຍ ຟີລິບປີບົດທີ 2 ຂອບຄຸນພະເຢຊູ ຂໍ້ 9 ຂໍ້ 10 ເອເມນ. ສະນັ້ນ ອັນນີ້ຄືຄວາມຈິງ. ນີ້ແຫຼະເປັນຫຼັກຖານອີກຢ່າງໜຶ່ງວ່າ ບໍ່ມີນາມໃດໃນບົນໂລກນີ້ ໃນໃຕ້ຟ້າແຜ່ນດິນໂລກນີ້ ທີ່ຈະຍິ່ງໃຫຍ່ ທີ່ຈະມີອິດທິພົນ ແລະ ອຳນາດລິດເດດເໜືອນາມພະເຢຊູ ບໍ່ມີນາມໃດນະ. ຂ້ານ້ອຍນີ້ເຊື່ອລ້ານສ່ວນຮ້ອຍເລີຍ ແລະ ຄວາມເຊື່ອໃນພະເຢຊູນີ້ ມັນຫຼຸດໜ້ອຍຖອຍລົງບໍ່ໄດ້. ໃຜຈະເຂົ້າໃຈຈັ່ງໃດກໍແລ້ວແຕ່ ໃຜຈະເຫັນພ້ອມຫຼືບໍ່ເຫັນພ້ອມ ໃຜຈະເຊື່ອຫຼືບໍ່ເຊື່ອ ນັ້ນເລື່ອງໃຜເລື່ອງມັນ. ຜູ້ໃດເຊື່ອຈັ່ງໃດໄດ້ແບບນັ້ນ. ແຕ່ການເຊື່ອໃນພະເຢຊູ ແຕ່ການຕິດຕາມກັບພະເຢຊູ ເປັນຊີວິດທີ່ຈະເລີນຂຶ້ນຝ່າຍດຽວ. ຮາເລລູຍາ! ຈະເລີນຂຶ້ນຝ່າຍດຽວ. ບັດນີ້ມີຄຳຖາມ ເອົ້າ ຖ້າຄຣິສຕຽນທົ່ວໂລກເດ້ ທັງລາວທັງໄທ ຫຼາຍຄົນກໍເຊື່ອພະເຢຊູ ຄືຊີວິດບໍ່ດີຂຶ້ນ ຄືຊີວິດບໍ່ປ່ຽນແປງ ບໍ່ດີຂຶ້ນ. ນັ້ນຄື ຖ້າຊີວິດບໍ່ດີຂຶ້ນ ຖ້າຊີວິດບໍ່ຈະເລີນຂຶ້ນ ບໍ່ປ່ຽນແປງ ຕ້ອງພິຈາລະນາ ຕ້ອງສຶກສາ ຕ້ອງໃຄ່ຄວນໃໝ່ລະ ກ່ຽວກັບຄວາມເຊື່ອ. ເຮົາເປັນຄວາມເຊື່ອທີ່ຖືກຕ້ອງບໍ່? ແມ້ແຕ່ຄຣິສຕຽນດ້ວຍ ແມ້ແຕ່ຜູ້ທີ່ເຊື່ອໃນພະເຢຊູຄືກັນເດ້ ມັນກໍບໍ່ແມ່ນທຸກຄົນເຊື່ອໃນພະເຢຊູແລະຈະເລີນຂຶ້ນ. ຄົນທີ່ຈະເລີນ ຄົນທີ່ໄດ້ຮັບພະພອນ ຄືຄົນທີ່ມີຄວາມເຊື່ອທີ່ຖືກຕ້ອງ ແລະ ມີຄວາມໃກ້ຊິດ ຕິດສະໜິດກັບພະເຢຊູແບບຖືກຕ້ອງ ມີຄວາມ ມີເຍື່ອໃຍໄມຕີ ຜູກພັນ relationship ສາຍສຳພັນໃນພະອົງ ເໝືອນໃນພະຄຳຂອງພະເຈົ້າໃນໂຢຮັນບົດທີ 15 ຂໍ້ 5 ພະເຢຊູວ່າ ເຮົາເປັນເຄືອອະງຸ່ນ ພາສາໄທເປັນເຖົາ ພະເຢຊູວ່າເປັນເຖົາອະງຸ່ນ ເຮົາເປັນຂະແໜງ ແມ່ນບໍ່? ພາສາລາວວ່າເປັນກິ່ງ ກິ່ງບໍ່ສາມາດເກີດຜົນໄດ້ນະ ກໍຄືເຮົາບໍ່ສາມາດທຳດີ ຫຼື ປ່ຽນແປງໃນຊີວິດຂອງເຮົາໄດ້. ແຕ່ພະເຢຊູວ່າ ຖ້າຜູ້ໃດເຂົ້າຢູ່ໃນເຮົາ ແລະ ເຮົາເຂົ້າສະໜິດຢູ່ໃນພະອົງ ຄືການເປັນອັນໜຶ່ງອັນດຽວກັນກັບພະອົງ ຄືການຍອມຈຳນົນ ຄືການໃກ້ຊິດຕິດສະໜິດຜູກພັນ ແລ້ວພະຄຳພີວ່າຜູ້ນັ້ນຈະເກີດຜົນຫຼາຍ. ເຫັນບໍ່? ເຫັນການປ່ຽນແປງ ເຫັນການປ່ຽນແປງ ເຫັນການເກີດຜົນພາຍໃນບໍ່? ເພາະມີຄວາມໃກ້ຊິດ ມີຄວາມເຊື່ອ ແລະ ຄວາມໃກ້ຊິດທີ່ຖືກຕ້ອງກັບອົງພະເຢຊູຄຣິດເທົ່ານັ້ນ. ຖ້າຄຣິສຕຽນ ຖ້າວ່າເຊື່ອພະເຢຊູ ຄວາມເຊື່ອກະ ບາງຄັ້ງຄວາມເຊື່ອກະບໍ່ຖືກຕ້ອງ ຫຼື ບໍ່ເລິກ ຫຼື ບໍ່ມີຄວາມໃກ້ຊິດ. ແມ້ແຕ່ຄຣິສຕຽນ ຫຼືວ່າເຊື່ອໃນພະເຢຊູນີ້ ກໍມີຫຼາຍຮູບແບບ. ສະນັ້ນກໍບໍ່ແມ່ນເລື່ອງແປກເລື່ອງໃໝ່. ຖ້າຊີວິດບໍ່ປ່ຽນແປງ ຊີວິດບໍ່ຈະເລີນ ກໍຄືຊີວິດ ກໍຄືຄວາມເຊື່ອບໍ່ຖືກຕ້ອງ ຫຼື ຊີວິດສ່ວນໂຕບໍ່ໃກ້ຊິດນະ. ຂ້ານ້ອຍກໍເຄີຍຮູ້ຫຼາຍຄົນ ຈັກຊິໄປຫຍັງໂບດ ໄປແລ້ວ 3 ປີ ບໍ່ໄດ້ອີ່ຫຍັງ. ເອົ້າ ບໍ່ໄດ້ຫຍັງແລ້ວ ເຈົ້າເຊື່ອບໍ່ຖືກ. ເຈົ້າຊິໄປຈົນເຈົ້າເຖົ້າ ເຈົ້າກໍບໍ່ໄດ້ຫຍັງແລ້ວ. ຖ້າມີຄວາມເຊື່ອທີ່ຖືກຕ້ອງ ຈິດໃຈຂອງເຮົານະ ທີ່ຖືກຕ້ອງກັບພະເຈົ້ານະ ມີຄວາມເຊື່ອທີ່ຖືກຕ້ອງໃກ້ຊິດລະ ຖືກການປ່ຽນແປງ ແລະ ຖືກການ ມີການ ມັນເກີດຜົນ. ອັນນີ້ພະເຈົ້ານະ ເປັນພະເຈົ້າແຫ່ງຄວາມສັດຊື່ ແລະ ຊັດເຈນ ບໍ່ມີການຕົວະເລີຍໃນພະຄຳພີນີ້ ບໍ່ມີເລີຍນະ ບໍ່ມີມຸສາ ບໍ່ມີການຕົວະນະ. ຈັ່ງຊັ້ນຢາກໜູນໃຈພີ່ນ້ອງເນາະ ວັນນີ້ເວົ້າເຖິງເລື່ອງການທີ່ເຮົາຮັບຈາກພະອົງ ເຮົາຮັບພະພອນ ເຮົາຮັບການຫົດສົງ ເຮົາຮັບການເຈີມ. ພີ່ນ້ອງມັກໄປເລີຍ ພີ່ນ້ອງເວົ້າໄປ ເຮົາຮັບໄຟ ຮັບລິດເດດ ຮັບການຫົດສົງ ຮັບການສວມທັບ ຮັບພະພອນນານາປະການ ຮັບສະຕິປັນຍາ ເຮົາຈະຮັບຂອງພະລາຊະທານ ຮັບການສອນຈາກພະວິນຍານ ຈະຮັບໃນຮູບແບບໃດ? ຈະຮັບໃນຮູບແບບໃດ? ເມື່ອເຮົາໄດ້ຮັບແລ້ວ ຢ່າເກັບໄວ້ສຳລັບຜູ້ດຽວ ແບ່ງປັນອອກໄປໃຫ້ຄົນໃນບົນໂລກນີ້. ຂ້ານ້ອຍປາດຖະໜາອ້ອນວອນອະທິຖານ ຢາກໃຫ້ມະນຸດທັງຫຼາຍໃນບົນໂລກນີ້ມາເຊື່ອໃນພະເຢຊູ ແລະ ເມື່ອມາເຊື່ອໃນພະເຢຊູແລ້ວ ບໍ່ຢາກເຫັນຄຣິສຕຽນນະ ພຽງແຕ່ຢູ່ໃນຈຸດດຽວ ແລະ ຊີວິດແຕ່ລະມື້ກໍອອກໆເຂົ້າໆ ສາມມື້ດີ ສີ່ມື້ໄຂ້ ໄປຕາມອາລົມປຶ້ມປ້ຳ ໄປຕາມຄວາມຮູ້ສຶກຂອງຕົວເອງ ມັນກໍພ່າຍແພ້ລະນະ ບໍ່ໜັກບໍ່ແໜ້ນ ບໍ່ຍຶດໝັ້ນ ມັນກໍພ່າຍແພ້ລະ. ຊີວິດຂອງຄຣິສຕຽນນີ້ນະ ເຮົາບໍ່ໄດ້ໃຊ້ຊີວິດໄປຕາມຄວາມຮູ້ສຶກເຮົາເດ້ ແລະ ເຮົາບໍ່ໄດ້ໃຊ້ຊີວິດໄປຕາມສິ່ງທີ່ຕາເຮົາເຫັນ. ອາຈານເປົາໂລວ່າ ເຮົາບໍ່ໄດ້ດຳເນີນໄປດ້ວຍສິ່ງທີ່ຕາເຮົາເຫັນ ແຕ່ເຮົາດຳເນີນໄປດ້ວຍຄວາມເຊື່ອ. ຮາເລລູຍາ! ຄວາມເຊື່ອ ເອົ້າ ຄວາມເຊື່ອນີ້ມັນແມ່ນອີ່ຫຍັງ? ມາເບິ່ງໃນເຮບເຣີ ຫຼື ຮີບຣູ ຄວາມເຊື່ອທີ່ພະຄຳພີເວົ້າເຖິງເປັນຄວາມເຊື່ອແບບໃດ? ໃນເຮບເຣີ ຫຼື ຮີບຣູ ບົດທີ 11 ນະ ບົດທີ 11 ຂໍ້ 1 ພະຄຳພີບອກວ່າຈັ່ງໃດ? ອັນໜຶ່ງ ຄວາມເຊື່ອຄືຄວາມທີ່ແນ່ນອນໃຈໃນສິ່ງທີ່ເຮົາຫວັງໄວ້. ເຮົາຫວັງໄວ້ໃນອະນາຄົດ ມັນບໍ່ທັນໄດ້ເກີດຂຶ້ນເທື່ອ. ເປັນຄວາມຕາຍໃຈເຖິງສິ່ງທີ່ຍັງບໍ່ເຫັນກັບຕາ. ມີເປັນຄວາມຫວັງ ເປັນສິ່ງທີ່ຕາຍໃຈ ຄືສິ່ງທີ່ມັນບໍ່ທັນໄດ້ເກີດຂຶ້ນ ຍັງບໍ່ໄດ້ເຫັນກັບຕາ. ຈັ່ງຊັ້ນ ຄຣິສຕຽນ ການເປັນລູກຂອງພະເຈົ້າ ເຮົາບໍ່ໄດ້ດຳເນີນໄປໃນສິ່ງທີ່ຕາເຮົາເຫັນ. ເຮົາບໍ່ໄດ້ດຳເນີນໄປໃນສິ່ງທີ່ມັນ ໂອ້ ມັນຢູ່ທາງໜ້ານີ້. ພວກນັ້ນເຄີຍເທດສະໜາມາຫຼາຍປີຫຼາຍຄັ້ງນະ ຢູ່ເມການີ້ກໍຫິມະຕົກແລ້ວກໍໜາວແລ້ວ. ຈັກໜ້ອຍມັນປ່ຽນ ມັນມີສີ່ລະດູເດ້ຢູ່ເມການີ້ ປ່ຽນລະດູຝົນ ລະດູໃບໄມ້ຫຼົ່ນ ລະດູແລ້ງເນາະ ລະດູຊັມເມີ ລະດູໜາວ ວິນເທີ. ດຽວນີ້ເຂົ້າມາລະດູໜາວລະ ຫິມະຕົກ. ຈັກໜ້ອຍໜາວແລ້ວກໍໜາວ ຂີ້ຄ້ານໄປໂບດລະ. ອັນນັ້ນຄືອາລົມ ຄືຄວາມຮູ້ສຶກຂອງຄຣິສຕຽນ. ຖ້າລະດູຮ້ອນ ໂອ້ ອາກາດດີເນາະ ໄປຊອບປິງ ໄປຕຶກປາ ໄປຮັນຕິງ ຫຼືວ່າໄປຫຍັງ ໄປອັນນ່າ ໄປພາກ ໄປພຸ້ນ ໄປຫຼິ້ນມ່ວນຊື່ນ ໄປຕາມອາລົມ ຄວາມຮູ້ສຶກ. ເປັນຊີວິດທີ່ຂາດພະພອນ ເປັນຊີວິດທີ່ບໍ່ມີໄຊຊະນະ. ແລະ ເມື່ອເຮົາເຊື່ອທີ່ຖືກຕ້ອງ ເປັນຄວາມເຊື່ອທີ່ເຮົາຫວັງໄວ້ ແລະ ເປັນສິ່ງທີ່ຕາຍໃຈໃນຕາ ໃນສິ່ງທີ່ຕາເຮົາບໍ່ທັນໄດ້ເຫັນ ສິ່ງທີ່ມັນບໍ່ໄດ້ເກີດຂຶ້ນ. ຂ້ອຍນັ້ນນີ້ຫວັງ ແລະ ຂ້ອຍນີ້ເຊື່ອຢູ່ສະເໝີວ່າ ຊີວິດຂອງເຮົານະ ອະນາຄົດຊີວິດຂອງເຮົາມັນຈະດີຂຶ້ນ. ເຖິງວ່າມັນຈະຍັງຫຍຸ້ງ ມັນອາດຍັງທຸກ ຍັງຍາກ ຍັງເຈັບ ຍັງປວດ ຍັງວຸ່ນ ຍັງວາຍ ດ້ວຍຄວາມເຊື່ອ ເພາະພະຄຳພີເວົ້າ ພະເຢຊູມາເພື່ອເຮົາທັງຫຼາຍຈະມີຊີວິດ ແລະ ຊີວິດຄົບບໍລິບູນ. ນີ້ຄືພະສັນຍາຂອງພະອົງ ແລະ ເຮົາເຊື່ອ ກະແມ່ນ ບໍ່ແມ່ນເຊື່ອໃນພະເຢຊູລະ ພິບຕາດຽວທຸກຢ່າງມັນປ່ຽນແປງໄປນະ ມັນບໍ່ເປັນແບບນັ້ນ. ຂ້ອຍນີ້ເຂົ້າ 38 ປີລະ ພີ່ນ້ອງທີ່ຮັກ ເຊື່ອໃນພະເຢຊູ ມັນກໍຕ້ອງໃຊ້ເວລາຂະໜາດໃດ ເດີນກັບພະເຢຊູກ່ອນຈະມາແຕ່ລະຂັ້ນແຕ່ລະຕອນ ເພື່ອທີ່ຈະເຕີບໂຕ ແລະ ປ່ຽນແປງ. ສະໜັບສະໜູນໃຈພີ່ນ້ອງໃນການເດີນກັບພະເຈົ້າຕໍ່ໄປເນາະ. ເຮົາຈະຢູ່ໃນຈຸດໃດ ຢ່າປະຖິ້ມຄວາມເຊື່ອ ຢ່າຄືປະຖິ້ມພະເຢຊູນັ້ນແຫຼະ. ຈັ່ງຊັ້ນເປັນຫຍັງພະຄຳພີວ່າ ໃນເຮບເຣີບົດທີ 12 ຂໍ້ 2 ວ່າ ຈົ່ງປັກຕາເບິ່ງພະເຢຊູ ຈົ່ງຈ້ອງມອງເບິ່ງພະເຢຊູ Fix your eye on Jesus, the perfecter, the author of our faith. ໃຫ້ເຮົາຈ້ອງມອງປັກຕາເບິ່ງພະເຢຊູ ຜູ້ບຸກເບີກຄວາມເຊື່ອຂອງພວກທ່ານໃຫ້ໄປເຖິງຄວາມສຳເລັດ. ເຮົາມຸ່ງໜ້າໄປ ຕົງໄປກັບພະເຢຊູ ຂຶ້ນຕົງຊື່ຕົງກັບພະເຢຊູ ກັບພະວິນຍານບໍລິສຸດ. ພີ່ນ້ອງທີ່ຮັກ ໄປ ເດີນໄປ ບໍ່ຢຸດ. ຈະຫຍຸ້ງຍາກຂະໜາດໃດ ຈະເຈັບປວດ ຈະຖືກການຂົ່ມເຫງ ຈະຖືກການໂຈມຕີ ສັບສົນແບບໃດ ຢ່າປະຖິ້ມພະເຢຊູ ຢ່າປະຖິ້ມຄວາມເຊື່ອ ແຕ່ຈົ່ງໄວ້ວາງໃຈ ແລະ ເດີນຕໍ່ໄປ. ມີຫຼາຍຄັ້ງ ຂ້ານ້ອຍເທດສະໜາຜ່ານຄວາມເຈັບໄຂ້ໄດ້ປ່ວຍຂອງຮ່າງກາຍ ບໍ່ແມ່ນວ່າ ໂອ້ຍ ເຈັບທ້ອງໜ້ອຍໜຶ່ງ ບໍ່ໄປໂບດລະ ເຈັບຫົວໜ້ອຍໜຶ່ງ ບໍ່ເທດລະ ມີອາການວິນວຽນໜ້ອຍໜຶ່ງ ເອີຍ ບໍ່ໄປລະ ຟື້ນຟູນີ້ ບໍ່ໄປລະ ໂບດນີ້ ບໍ່ໄປລະ ອະທິຖານນີ້ ບໍ່ໄປລະ ງານຮັບໃຊ້ປະກາດ. ອັນນັ້ນຄືເຮົາເພິ່ງໃນຄວາມຮູ້ສຶກຂອງເຮົາ. ອາການນີ້ມັນຈະເປັນຈັ່ງໃດນີ້ ໃຊ້ສິດທິອຳນາດໃນນາມພະເຢຊູ ສັ່ງ ແລະ ປະຕິເສດ ອາການລົບ ຄວາມເຈັບໄຂ້ໄດ້ປ່ວຍ ຄວາມອ່ອນແຮງ ພະຍາດໂລຄາໃນຮ່າງກາຍ ໃນຄວາມຮູ້ສຶກ ສັ່ງມັນອອກໄປໃນພະນາມພະເຢຊູ. ວິນຍານແຫ່ງການລົບກວນເຫຼົ່ານີ້ ການແຊກແຊງ ບໍ່ວ່າມັນຈະມາໃນດ້ານຂອງອາລົມ ດ້ານວິນຍານ ປະຕິເສດ ສັ່ງມັນອອກໄປໃນພະນາມພະເຢຊູ ແລ້ວບອກວ່າ ລູກປະກາດ ລູກເຊື່ອ ລູກຮັບເອົາການຢຽວຢາຮັກສາ ກຳລັງ ໄຊຊະນະ ການປົດປ່ອຍ ເສລີພາບ ການຟື້ນຟູ ການເຕັມລົ້ນ ຊີວິດນິລັນດອນ ບໍ່ວ່າຈະເປັນຄວາມຫວັງອະນາຄົດທີ່ແຈ່ມໃສ ທີ່ສົດໃສ ຢູ່ໃນອະນາຄົດຂ້າງໜ້າ ປະກາດເຊື່ອຮັບເອົາ. ອັນນີ້ຄືປະກາດເຊື່ອຮັບເອົາ. ແລ້ວກໍບໍ່ແມ່ນພຽງແຕ່ເຮົາອະທິຖານ ເຮົາເວົ້າເດ້ ແຕ່ແຕ່ລະມື້ເຮົາກໍຕ້ອງເດີນ ເດີນ ເດີນ ເດີນໄປແບບຢ່າງບໍ່ຢຸດຢັ້ງ. ມັນບໍ່ແມ່ນວ່າ ໂອ້ຍ ໜ້ອຍໜຶ່ງ ເຈັບອອດໆແອດໆໜ້ອຍໜຶ່ງ ຖືກການໂຈມຕີ ຖືກການເວົ້າໃຫ້ໜຶ່ງ ຄຽດແລ້ວ ໜ້າບູດໜ້າຫ່ຽວລະ ຫງອຍເຫງົາລະ. ອັນນັ້ນຄືອາການເດັກນ້ອຍເນາະ. ສະນັ້ນເຮົາເດີນຕໍ່ໄປ. ພະອົງເອີ້ນເຮົາມາເພື່ອຈະເປັນພະພອນໃຫ້ແກ່ໂລກ ສຳລັບໂລກ. ພີ່ນ້ອງຕັ້ງເປົ້າໝາຍ ຊີວິດຂອງເຮົານະ ລະເປັນຊີວິດແຫ່ງພະພອນຫຼືຍັງ? ຫຼືວ່າຊີວິດຂອງເຮົານີ້ເປັນຊີວິດທີ່ໄດ້ແຈກຢາຍໃຫ້ give sharing ແບ່ງປັນອອກໄປ ຫຼືວ່າແຕ່ລະມື້ແຕ່ລະວັນມີແຕ່ຮັບ ໄປຮັບ ໄປຮັບເອົາ receive ຮັບເອົາ ຮັບເອົາ ແຕ່ບໍ່ເຄີຍແຈກຢາຍໄປໃຫ້ຄົນອື່ນ. ແລະ ການແບ່ງປັນ ຫຼື ການເປັນພະຍານໃນການແຈກຢາຍນີ້ ມັນມີຄວາມໝາຍຫຼາຍຮູບແບບ. ມັນມີຄວາມໝາຍທັງຝ່າຍວິນຍານ ທັງຈິດໃຈ ແລະ ຮ່າງກາຍ ຫຼືວ່າໃນວັດຖຸສິ່ງຂອງ. ການອະທິຖານເພື່ອຄົນອື່ນກໍເປັນການສົ່ງພະພອນ, ການຊ່ອຍເຫຼືອໃນດ້ານວັດຖຸສິ່ງຂອງ, ໃນດ້ານການເງິນ ຫຼື ຮອຍຍິ້ມ ຫຼື ພະພອນ, ການຊູໃຈ, ການໃຫ້ກຳລັງໃຈ, ການເທດ, ການສອນ, ການເປັນພະຍານ ຄືການແບ່ງປັນ, ຄືການ release the blessing ຄືການສົ່ງຕໍ່ພະພອນອອກໄປນະ. ພະຄຳພີໃນກາລາເຕຍບົດທີ 6 ຂໍ້ 7 ຜູ້ໃດຫວ່ານສິ່ງໃດຈະເກັບກ່ຽວສິ່ງນັ້ນ. ໃຫ້ເຮົາຫວ່ານພະພອນຕໍ່ພີ່ນ້ອງ, ເຮົາຫວ່ານຄວາມເຊື່ອອອກໄປ, ເຮົາຫວ່ານການໜູນໃຈອອກໄປ, ເຮົາຫວ່ານຄວາມຮັກອອກໄປ, ເຮົາຫວ່ານສັນຕິສຸກ, ເຮົາຫວ່ານເສລີພາບ, ເຮົາຫວ່ານທາງບວກອອກໄປ. ຄຳເວົ້າຂອງເຮົາ, ການກະທຳຂອງເຮົາ ບວກ, ບວກ, ພະພອນ, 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 ໜູນໃຈ, ໜູນໃຈ, ຊູໃຈ, ບວກ, ພະພອນເຕັມລົ້ນນະ. ຄວາມເຊື່ອມີແຕ່ຫວ່ານອອກໄປ, ການກະທຳຊ່ອຍເຫຼືອສັງຄົມ, ທຳຄວາມດີ, ມາທຳຊ່ອຍເຫຼືອ, ຫວ່ານຄືການຫວ່ານ, ຄືການໃຊ້ຊີວິດ ແລະ ພະເຈົ້າຈະເປັນຜູ້ຕອບແທນເນາະ. ຂອບຄຸນພະເຢຊູ. ສະນັ້ນ receive and release the blessing ຮັບເອົາ, ເຮົາຮັບພະພອນຈາກພະເຈົ້າ ແລະ ເຮົາສົ່ງຕໍ່ພະພອນໃຫ້ແກ່ຄົນໃນບົນໂລກນີ້. ຂອບຄຸນພະເຢຊູ. ອັນນີ້ຄືສິ່ງ ຄືຂ້ານ້ອຍກຳລັງທຳປັດຈຸບັນນີ້, ຄືຂ້ານ້ອຍໄດ້ຮັບຄວາມຊື່ນບານ, ຄວາມຕື່ນເຕັ້ນ, ຖ້ອຍຄຳທີ່ມາຈາກພະອົງເຈົ້າ, ການເຄື່ອນໄຫວທີ່ມາຈາກພະວິນຍານບໍລິສຸດ. ເມື່ອຄືນນີ້ກໍເຕັມລົ້ນ, ຖືກການສຳຜັດກັບພະວິນຍານບໍລິສຸດ, ເທດສະໜາເກືອບຕັ້ງຊົ່ວໂມງກວ່າໆ, ຖືກສຳຜັດ, ມັນຮ້ອນ, ມັນຮົນ, ມັນອັ່ງ, ມັນລົ້ນ, ແລ້ວກໍອົດບໍ່ໄດ້, ແບ່ງອອກໄປ. ເອແມນ. ຂອບຄຸນພະເຢຊູນັ້ນເນາະ. ເອົາ ຂໍພະເຢຊູໄດ້ຮັບກຽດ. ວັນນີ້ກໍຈະຢຸດໃນຕົງນີ້. ສະນັ້ນຂໍພະຄຸນຄວາມຮັກຂອງພະເຈົ້າຖ້ວມລົ້ນໃນຊີວິດຂອງພີ່ນ້ອງ, ໃຫ້ພີ່ນ້ອງໄດ້ຮັບຢ່າງເຕັມລົ້ນ ໃນຄວາມຮັກ, ໃນສັນຕິສຸກ, ໃນຄວາມຫວັງ, ໃນການເລົ້າໂລມໃຈ, ໃນສະຕິປັນຍາ, ແມ້ແຕ່ການອວຍພອນໃນດ້ານການເງິນ, ວັດຖຸສິ່ງຂອງ. ແນ່ນອນເລີ່ມຈາກເປັນເລື່ອງຂອງຝ່າຍວິນຍານ, ເລື່ອງຂອງຝ່າຍຈິດໃຈກ່ອນ, ໃຫ້ມັນລົ້ນຢູ່ໃນພາຍໃນ. ແລະ ສິ່ງທີ່ມັນເປັນພາຍນອກ, ອຸປະກອນ, ວັດຖຸສິ່ງຂອງ, ເງິນທອງນະ, ມັນຈຶ່ງຈະມີຄຸນຄ່າ ແລະ ມີຄຸນປະໂຫຍດ. ຖ້າຊີວິດຂອງເຮົານະ ມັນຂາດສັນຕິສຸກ, ມັນຂາດຄວາມຊື່ນຊົມຍິນດີ, ຂາດຄວາມຮັກ, ຂາດການພັກຜ່ອນໃນສະໝອງ, ໃນຈິດໃຈ, ອຸປະກອນ, ໜ້າທີ່ການງານອັນໃດທີ່ເຮົາມີພາຍນອກນະ, ມັນບໍ່ມີຄຸນຄ່າ. ເປັນເໝືອນມະຫາເສດຖີທີ່ເປັນໂລກມະເຮັງ ແລະ ນອນຈົມຢູ່ໃນຕຽງນອນຢູ່ໂຮງໝໍ, ໂຮງພະຍາບານ. ເຮົາບໍ່ຕ້ອງການມີຊີວິດແບບນັ້ນ, ແຕ່ເຮົາຕ້ອງການເນາະ ທີ່ຈະຮັບເປັນການທຳງານ, ເປັນການຟື້ນຟູທີ່ຢູ່ໃນວິນຍານຂອງເຮົານີ້ກ່ອນ. ເອົາເລື່ອງຂອງພາຍໃນກ່ອນເນາະ. ຂໍພະເຈົ້າພະເຢຊູຄຣິດຖອກເທເຕີມເຕັມພະພອນນານາປະການ, ສັນຕິສຸກ, ຄວາມຊື່ນຊົມຍິນດີ, ເສລີພາບ, ໄຊຊະນະ, ຄວາມຍິນດີ ແລະ ກຳລັງ, ຄວາມຫວັງ, ການຢຽວຢາຮັກສາບາດແຜພາຍໃນ, ການຟື້ນຟູພາຍໃນແນວຄິດຈິດໃຈ, ການປ່ຽນແປງໃນແນວຄິດພາຍໃນ, ຮັບການຊຳລະດ້ວຍເລືອດຂອງພະເຢຊູ ແລະ ອົງພະວິນຍານບໍລິສຸດ ດ້ວຍລິດເດດແຫ່ງພະຄຳຂອງພະເຈົ້າ, ຊຳລະ, ປົດປ່ອຍ ແລະ ຟື້ນຟູ ເພື່ອພີ່ນ້ອງຈະໄດ້ມີຊີວິດແຫ່ງໄຊຊະນະຢູ່ບົນໂລກນີ້, ເຕັມລົ້ນດ້ວຍພະພອນຢູ່ໃນບົນໂລກນີ້, ເປັນເກືອທີ່ມີຄວາມເຄັມ, ເປັນແສງສະຫວ່າງທີ່ມີແສງແຈ້ງ ທີ່ສ່ອງໃສ, ສົດໃສ, ສ່ອງແສງອອກໄປໃນໂລກແຫ່ງນີ້, ເພາະພະອົງເອີ້ນ ແລະ ເລືອກເຮົາມາເພື່ອເປັນເກືອ ແລະ ແສງສະຫວ່າງ. ລູກປະກາດ, ລູກຮ່ວມຮັບເອົາດ້ວຍຄວາມເຊື່ອກັບພີ່ນ້ອງທັງຫຼາຍໃນບົນໂລກນີ້ ໂດຍນາມຊົງລິດຂອງພະເຢຊູຄຣິດເຈົ້າ. ອາແມນ, ອາແມນ, ອາແມນ. ເນາະ, ເຮົາພົບກັນໃໝ່ໃນວິດີໂອໜ້າ. ຂໍພະເຈົ້າພະເຢຊູຄຣິດຊົງປົກຄຸມອວຍພອນພີ່ນ້ອງຕໍ່ໄປ. ພົບກັນໃໝ່. ບາຍບາຍ. ບາຍເດີ້.